າຕັ້ງໂທລະສັບນ້ອຍໆນີ້ ໂຕເປັນອັນນີ້ນະ ເປັນສາກ. ຖາມກ່ອນ ອາທິດທີ່ແລ້ວຮຽນຮອດໃສ? ອາທິດທີ່ແລ້ວນີ້ ຮະ? ປະລິເສດທີ 3 ວ່າດ້ວຍເລື່ອງຫຍັງ? ປະລິເສດທີ 3 ຈິດແລະເຈຕະສິກ. ເວທະນາ ເຫດ ຈິດ ທະວານ ອາລົມ ວັດຖຸ. ເວທະນາແປວ່າທຳມະຊາດສະເຫວີຍອາລົມ ທຳມະຊາດສະເຫວີຍອາລົມ. ເຫດກໍຄືຮາກເຫງົ້າຂອງຈິດ. ທະວານ ເຫດ ກິດກ່ອນ. ກິດແປວ່າໜ້າທີ່ຂອງຈິດ. ຈິດແຕ່ລະດວງມີໜ້າທີ່ແຕກຕ່າງກັນ, ເຮັດກິດແຕກຕ່າງກັນ. ຈິດບາງປະເພດເຮັດກິດຫຼາຍກິດ, ຈິດບາງປະເພດເຮັດກິດກິດດຽວກໍມີ. ທະວານ ທະວານໝາຍເຖິງຊ່ອງທາງ ຫຼື ປະຕູຂອງວິຖີຈິດ. ມີຢູ່ຫົກແມ່ນບໍ່? ຈັກຂຸທະວານ, ໂສຕະທະວານ, ຄານະທະວານ, ຊິວຫາທະວານ ແລະ ກາຍະທະວານ, ມະໂນທະວານ. ຈັກຂຸ ໂສຕະ ກາຍະ ຊິວຫາ ກາຍະ ທະວານຫ້ານີ້ເປັນຊື່ຂອງຮູບປະທຳ ໄດ້ແກ່ປະສາທະຮູບທັງຫ້າ. ສ່ວນມະໂນທະວານໄດ້ແກ່ຫຍັງ? ແມ່ແປມ ມະໂນທະວານໄດ້ແກ່ຫຍັງ? ມະໂນທະວານໄດ້ແກ່ພະວັງຄະຈິດດວງສຸດທ້າຍກ່ອນອາວັດຊະນະ, ກ່ອນອາວັດຊະນະ. ອາລົມ ບາດນີ້ອາລົມແມ່ນຫຍັງ? ອາລົມ ສິ່ງທີ່ຖືກຮັບຮູ້. ສິ່ງທີ່ຖືກຫຍັງຮັບຮູ້ລະ? ຖືກຈິດເຈຕະສິກນີ້ໄປຮັບຮູ້. ມີຫົກຄືກັນແມ່ນບໍ່? ຮູປາລົມ, ສັດທາລົມ, ຄັນທາລົມ, ລະສາລົມ, ໂຜດທັບພາລົມ ແລະ ທຳມາລົມ. ເວົ້າງ່າຍໆກໍຄື ສີ, ສຽງ, ກິ່ນ, ລົດ, ສຳຜັດ ແລະ ທຳມາລົມ. ສຸດທ້າຍແມ່ນຫຍັງ? ສຸດທ້າຍ ວັດຖຸ. ວັດຖຸແມ່ນຫຍັງແມ່ເອິງ? ທີ່ຕັ້ງອາໄສເກີດຂຶ້ນຂອງຈິດ, ທີ່ຕັ້ງອາໄສເກີດຂຶ້ນຂອງຈິດນະ. ຈິດຕັ້ງອາໄສຫຍັງເກີດຂຶ້ນ? ຈັກຂຸວິນຍານອາໄສຈັກຂຸວັດຖຸເກີດຂຶ້ນ, ໂສຕະວິນຍານອາໄສໂສຕະວັດຖຸເກີດຂຶ້ນ, ຄານະວິນຍານອາໄສຄານະວັດຖຸເກີດຂຶ້ນ, ຊິວຫາວິນຍານອາໄສຊິວຫາວັດຖຸເກີດຂຶ້ນ, ກາຍະວິນຍານອາໄສກາຍະວັດຖຸເກີດຂຶ້ນ. ສ່ວນມະໂນວິນຍານ, ມະໂນທາດ ແລະ ມະໂນວິນຍານະທາດອາໄສຫະທະຍະວັດຖຸເກີດຂຶ້ນນະ. ຄວາມໂກດອາໄສຫຍັງເກີດຂຶ້ນ? ຄວາມໂກດອາໄສຫຍັງເກີດຂຶ້ນ? ຄວາມໂກດອາໄສຈິດເກີດຂຶ້ນ, ແຕ່ຈິດດວງທີ່ມີຄວາມໂກດອາໄສຫຍັງເກີດຂຶ້ນ? ຫະທະຍະວັດຖຸ, ຫະທະຍະວັດຖຸ. ແບບນີ້ເປັນຕົ້ນເນາະ. ກໍຈະບໍ່ເວົ້າອີ່ຫຍັງຫຼາຍແລ້ວ ເພາະວ່າທຸກຄົນເກັ່ງ, ຮຽນຮອບດຽວແລ້ວກໍເຂົ້າໃຈແລ້ວ ແຈ່ມແຈ້ງແລ້ວ. ມື້ນີ້ຈະມາຂຶ້ນປະລິເສດທີ 4. ປະລິເສດທີ 4 ນີ້ເອີ້ນຊື່ວ່າຈັ່ງໃດ? ວິທິສັງຄະຫະວິພາກ ແລະ ປະວັດຕິສັງຄະຫະວິພາກ, ໝາຍເຖິງວິຖີຈິດທີ່ເປັນໄປໃນປະຫວັດຕິການ. ປັດຈຸບັນນີ້ນະ, ລຳດັບການເກີດຂຶ້ນຂອງຈິດນີ້ ມັນມີອີ່ຫຍັງແດ່ທີ່ເປັນໄປຕາມລຳດັບຂອງຈິດນະ? ເຮົາຈະມາຮຽນເລື່ອງວິຖີຈິດບາດນີ້ ວ່າຈິດທີ່ເຫັນຮູບເທື່ອໜຶ່ງໆນີ້ນະ ມີຫຍັງເກີດຂຶ້ນແດ່? ເຮົາຟັງສຽງ, ເຮົາດົມກິ່ນ, ເຮົາຊິມລົດຊາດ, ແຕ່ລະຄັ້ງແຕ່ລະຄາວຫັ້ນນະ ມີອີ່ຫຍັງເກີດຂຶ້ນແດ່? ມີອີ່ຫຍັງເກີດຂຶ້ນ? ການລວບລວມຄວາມເປັນໄປແຫ່ງຈິດຕຸບາດໃນປະຕິສົນທິການ ແລະ ໃນປະຫວັດຕິການ. ການນີ້ຖືກແບ່ງເປັນສອງເນາະ, ການເນາະ, ປະຕິສົນທິການ ແລະ ປະຫວັດຕິການ. ເຫັນບໍ່? ະຕິສົນທິການ ແລະ ປະຫວັດຕິການ. ປະຕິສົນທິໝາຍເຖິງຫຍັງ? ການເກີດຈິດທີ່ເຮັດໜ້າທີ່ເກີດ ຫຼື ສືບຕໍ່ພົບ ຈິດດວງດຽວນັ້ນແຫຼະເອີ້ນວ່າປະຕິສົນທິການ. ແຕ່ຫຼັງຈາກປະຕິສົນທິແລ້ວເປັນຕົ້ນໄປເອີ້ນວ່າປະຫວັດຕິການ. ປະຫວັດຕິການ. ເຂົ້າໃຈບໍ່ແມ່ອອກບີ? ບໍ່ເຂົ້າໃຈ. ປະຕິສົນທິການ ແລະ ປະຫວັດຕິການ, ການຂອງຈິດນີ້ມີຢູ່ສອງເນາະ. ເຮົາຈະຮຽນເລື່ອງນີ້, ແຕ່ວ່າກ່ອນຈະໄປ ເຮົາມາເລີ່ມຄາຖາຈັກບາດກ່ອນ. ພ້ອມກັນ. ຈິດຕຸປາທານະມິດເຈວັງ ກັດຕະວາ ສັງຄະຫະມຸດຕະຣັງ ພູມິປຸກຄະລະເພເທນະ ປຸບພາປະລະນິຍາມິຕັງ ປະວັດຕິສັງຄະຫັງນາມະ ປະຕິສັນທິປະວັດຕິຍັງ ປະວັກຂາມິ ສະມາເສນະ ຍະຖາສຳພະວະໂຕກະຖັງ. ເບິ່ງຄຳແປໜ້ອຍໜຶ່ງ. ຂ້າພະເຈົ້າເມື່ອໄດ້ກະທຳສັງຄະຫະ ຄືການລວບລວມອັນຍອດຢ້ຽມແຫ່ງຈິດຕຸບາດທັງຫຼາຍ ໂດຍປະການທີ່ກ່າວແລ້ວນີ້ ກໍຈະຂໍກ່າວສັງຄະຫະ ການລວບລວມ ຊື່ວ່າປະຫວັດຕິສັງຄະຫະ ໃນວົງເລັບ ການລວບລວມຄວາມເປັນໄປແຫ່ງຈິດຕຸບາດ ໃນປະຕິສົນທິການ ແລະ ໃນປະຫວັດຕິການ ເຊິ່ງເປັນສັງຄະຫະທີ່ກຳນົດໝາຍໄວ້ດ້ວຍຈິດດວງກ່ອນ ແລະ ຈິດດວງຫຼັງ ຕາມຄວາມຕ່າງກັນແຫ່ງພູມບຸກຄົນໂດຍຫຍໍ້ ຕາມສົມຄວນແກ່ຄວາມເກີດໄດ້. ເຮົາໄດ້ຮຽນມາແລ້ວວ່າຈິດ 89 ເຈຕະສິກ 52 ແຕ່ 89 ໂດຍສະພາວະກໍຄືຮູ້ອາລົມ ຈຶ່ງມີລັກສະນະດຽວ. ສ່ວນເຈຕະສິກ 52 ມີໄດ້ 52 ລັກສະນະນະ. ຈິດລັກສະນະດຽວ ເຈຕະສິກ 52 ລັກສະນະ ລວມເປັນ 53. ເພິ່ນໄດ້ສອນມາໝົດແລ້ວເພິ່ນວ່າ ແລ້ວກໍເວົ້າເລື່ອງອາລົມ ເລື່ອງທະວານ ເລື່ອງວັດຖຸ ເລື່ອງເຫດ ເລື່ອງກິດ ເລື່ອງເວທະນາຕ່າງໆແລ້ວ ຈະມາເວົ້າເລື່ອງຂອງຄວາມເກີດຂຶ້ນ ວ່າຈິດດວງໃດເກີດຂຶ້ນຕາມລຳດັບຂອງຈິດດວງໃດ. ຕອນທີ່ເປັນກຸສົນ ເປັນອະກຸສົນ ມັນເປັນໄປແບບໃດ? ເພິ່ນຈະມາເວົ້າເລື່ອງນີ້. ເຮົາຈະມາຮຽນຫົກຢ່າງໃນປະລິເສດທີສີ່ນີ້ຄືກັນ. ປະລິເສດທີສາມກໍຮຽນຫົກຢ່າງແມ່ນບໍ່? ປະລິເສດທີສີ່ນີ້ກໍຈະມາຮຽນຫົກຢ່າງຄືກັນ. ເອົາ ເວົ້າພ້ອມກັນ. ວັດຖຸ ທະວານ ອາລົມ ວິນຍານ ວິຖີ ວິສະຍັບປະຫວັດຕິ. ເອົາເລກຫົກນຳ. ວັດຖຸຫົກ ທະວານຫົກ ອາລົມຫົກ ວິນຍານຫົກ ວິຖີຫົກ ວິສະຍັບປະຫວັດຕິຫົກ. ວັດຖຸຫົກ ທະວານຫົກ ອາລົມຫົກ ວິນຍານຫົກ ວິຖີຫົກ ວິສະຍັບປະຫວັດຕິຫົກ. ອີກຮອບໜຶ່ງ. ວັດຖຸຫົກ ທະວານຫົກ ອາລົມຫົກ ວິນຍານຫົກ ວິຖີຫົກ ແລະ ວິສະຍັບປະຫວັດຕິຫົກ. ເຮົາຈະມາຮຽນຫົກຢ່າງ, ແຕ່ຫົກຢ່າງນັ້ນນະ ສາມຢ່າງເຮົາບໍ່ຈຳເປັນຕ້ອງຈື່ແລ້ວ ເພາະວ່າເຮົາຈື່ມາແລ້ວ. ວັດຖຸ ທະວານ ອາລົມ ເຮົາຮຽນມາກ່ອນນີ້ແລ້ວແມ່ນບໍ່? ແຕ່ວ່າວິນຍານນີ້ນະ ວິຖີ ແລະ ວິສະຍັບປະຫວັດຕິນີ້ ເຮົາຕ້ອງຮູ້ເພີ່ມ, ເຮົາຕ້ອງຮູ້ເພີ່ມ. ວັດຖຸມີຈັກຢ່າງ? ວັດຖຸ ເຮົາຮຽນມາແລ້ວ, ວັດຖຸມີຈັກຢ່າງ? ຄືຫຍັງແດ່? ເອີຍ ເຈົ້າເລີ່ມຜິດ. ນີ້ ມີບໍ່ມະໂນວັດຖຸອະ? ບໍ່ມີ, ຢ່າໄປຫຼົງເດີ. ມີຕັ້ງແຕ່ຫະທະຍະວັດຖຸ. ເອົາພ້ອມກັນອີກບາດໜຶ່ງ. ຈັກຂູວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ຫະທະຍະວັດຖຸ. ວັດຖຸກໍຄືທີ່ຕັ້ງອາໄສຂອງຈິດ ແລະ ເຈຕະສິກ ເປັນບ່ອນຕັ້ງອາໄສ. ເມື່ອກີ້ນີ້ເຮົາເວົ້າແລ້ວ, ຈັກຂຸວັດຖຸຄືຫຍັງ? ຈັກຂຸປະສາດ. ຈັກຂຸປະສາດເປັນທີ່ຕັ້ງອາໄສຂອງຫຍັງ? ເປັນທີ່ຕັ້ງອາໄສຂອງຈັກຂຸວິນຍານ ພ້ອມກັບ ເຈຕະສິກຈັກດວງ? ເຈັດດວງ. ບໍ່ມີດອກອັນຕາຮອດ 52 ຫັ້ນນະ. ສັບພະຈິດຕະສາທາລະນະເຈຕະສິກເຈັດຄື ຜັດສະ ເວທະນາ ສັນຍາ ເຈຕະນາ ເອກັກຄະຕາ ຊີວິດຕິນຊີ ມະນະສິການ. ຖືວ່າ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ກໍເປັນທີ່ຕັ້ງອາໄສຂອງໂສຕະວິນຍານ ຄານະວິນຍານ ຊິວຫາວິນຍານ ແລະ ກາຍະວິນຍານ. ພ້ອມກັບເຈຕະສິກຈັກດວງແມ່ໝອນ? ເມື່ອກີ້ຊິ 52 ແລ້ວ. ເຈັດດວງ ເຈັດດວງ. ເຈັດດວງນີ້ມາເອົາຢູ່ໃນເຈຕະສິກນີ້ນະເຈົ້າ. ເຮົາກໍເວົ້າເລື່ອງເຈຕະສິກເດ້ ວ່າສັບພະຈິດຕະສາທາລະນະເຈຕະສິກ ຢ່າງຕ່ຳສຸດຈິດແຕ່ລະດວງຕ້ອງມີສັບພະຈິດຕະສາທາລະນະເຈຕະສິກ ຕ່ຳສຸດເດ້. ນີ້ເອີ້ນວ່າວັດຖຸຫ້າ. ສ່ວນວັດຖຸທີຫົກ ຫະທະຍະວັດຖຸ ໝາຍເຖິງຫົວໃຈ ແຕ່ບໍ່ໄດ້ໝາຍເຖິງໜ່ວຍຫົວໃຈ, ໝາຍເຖິງວັດຖຸຢ່າງໜຶ່ງທີ່ຕັ້ງຢູ່ໃນເລືອດ ຢູ່ໃນຊ່ອງຫົວໃຈອີກທີໜຶ່ງ. ເອີ້ນມັນວ່າຫະທະຍະວັດຖຸ ເພາະເປັນທີ່ຕັ້ງລົງຂອງມະໂນທາດ ແລະ ມະໂນວິນຍານະທາດ ໝາຍເຖິງໃຈເນາະ. ມີຢູ່ ອັນໃດ 11 ດວງ? ຫະທະຍະວັດຖຸ ຈິດຈັກດວງ? ຈິດຕັ້ງຢູ່ຫະທະຍະວັດຖຸ ອາຈານແກ່ນຄຳ. ຈິດຈັກດວງຊິອາໄສຫະທະຍະວັດຖຸເກີດຂຶ້ນ? ຜູ້ໃດຕອບໄດ້ຊິໃຫ້ລາງວັນມື້ນີ້. ຮະ? 75 ຄື? ຊິລົບຫຍັງ ປັນຈະທະວາລະວັດຊະນະ? ເວັ້ນທະວິປັນຈະວິນຍານ 10 ແລະ ເວັ້ນອະຮູບວິບາກສີ່ ເພາະອະຮູບວິບາກສີ່ນີ້ນະ ມັນບໍ່ເກີດອາໄສຫະທະຍະວັດຖຸ ເພາະມັນເປັນປະຕິສົນທິພະວັງຈຸຕິຂອງພົມທີ່ເປັນອະຮູບພົມເນາະ. ຈິດ 75 ດວງອາໄສຫະທະຍະວັດຖຸ ພ້ອມກັບເຈຕະສິກເທົ່າໃດ? ເຈຕະສິກເທົ່າໃດ? ຮະ? ກໍ 52 ແຫຼະ 52 ນີ້ແຫຼະ. ອ້າວ ທະວານ ບັດນີ້ທະວານຫົກ ມີຫຍັງແດ່ທະວານຫົກ? ຈັກຂຸທະວານ ໂສຕະທະວານ ຄານະທະວານ ຊິວຫາທະວານ ກາຍະທະວານ ແລະ ມະໂນທະວານ. ຈັກຂຸທະວານກໍໄດ້ແກ່ຈັກຂຸປະສາດ, ໂສຕະທະວານກໍໄດ້ແກ່ໂສຕະປະສາດ, ຄານະທະວານໄດ້ແກ່ຄານະປະສາດ, ຊິວຫາທະວານໄດ້ແກ່ຊິວຫາປະສາດ, ກາຍະທະວານໄດ້ແກ່ກາຍະປະສາດ, ມະໂນທະວານໄດ້ແກ່ ຢ່າເວົ້າຈັກເທື່ອ ມະໂນປະສາດ ບໍ່ມີດອກມະໂນປະສາດ. ພະວັງຄະຈິດດວງສຸດທ້າຍກ່ອນອາວັດຊະນະ. ມະໂນປະສາດ ເຈົ້າຈິນຕະລາຊິຈື່ເອົາໄດ໋ ຄັນເວົ້າຊັ້ນນະ. ຢ່າໄປຈື່ນຳເຂົາເຈົ້າເດີ ຢ່າໄປຈື່ເດີ ມະໂນປະສາດມັນບໍ່ມີເດ້. ອ້າວ ອາລົມບາດນີ້ ອາລົມມີຈັ່ງໃດ? ອາລົມໝາຍເຖິງຫຍັງກໍເຮົາເວົ້າມື້ກີ້ນີ້? ສິ່ງທີ່ຖືກຈິດຮັບຮູ້ໜ່ວງໜ່ຽວເອົາ. ຈິດນັ້ນກໍພ້ອມກັບເຈຕະສິກ ຖືກບໍ່? ຈິດ ແລະ ເຈຕະສິກໄປຮັບຮູ້ໜ່ວງໜ່ຽວ. ອາລົມຫົກມີຫຍັງແດ່? ຮູປາລົມ, ສັດທາລົມ, ຄັນທາລົມ, ລະສາລົມ, ໂຜດຖຳພາລົມ ແລະ ທຳມາລົມ. ຮູປາລົມກະສີ ຫຼື ຮູບ, ສັດທາລົມກະສຽງ, ຄັນທາລົມກະກິ່ນ, ລະສາລົມກະລົດຊາດ, ໂຜດຖຳພາລົມກະສຳຜັດເຢັນຮ້ອນອ່ອນແຂງ, ທຳມາລົມກະນອກເໜືອຈາກນັ້ນ, ນອກເໜືອຈາກຮູບ ສຽງ ກິ່ນ ລົດ ສຳຜັດ ກໍເອີ້ນວ່າທຳມາລົມ. ອັນສາມຢ່າງທີ່ເຮົາຮຽນມາແລ້ວ ມັນກໍເປັນເລື່ອງທີ່ບໍ່ຍາກແລ້ວ. ບໍ່ຕ້ອງເວົ້າຫຼາຍເພິ່ນວ່າ ເພາະຮຽນມາແລ້ວ ຮຽນໃນປະລິເສດ 3 ຮຽບຮ້ອຍແລ້ວ. ວິນຍານ ບາດນີ້ວິນຍານ ວິນຍານນີ້ນະ ແປວ່າທຳມະຊາດທີ່ຮູ້ອາລົມ ມີຈັກຂຸວິນຍານເປັນຕົ້ນ ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ແລະ ມະໂນວິນຍານ. ເພິ່ນລວມມະໂນທາດເຂົ້າໄປຫັ້ນຮຽບຮ້ອຍເນາະ. ວິຖີບາດນີ້ ແນວທາງທີ່ຈິດເປັນໄປ ຄືລຳດັບຄວາມເປັນໄປຂອງຈິດ ມີຈັກຂຸທະວານວິຖີເປັນຕົ້ນ. ຈັກຂຸທະວານວິຖີ ຫຼື ຈັກຂຸວິນຍານວິຖີ, ໂສຕະທະວານວິຖີ ຫຼື ໂສຕະວິນຍານວິຖີເນາະ. ຈະເອີ້ນວ່າທະວານວິຖີ ຫຼື ວິນຍານວິຖີກໍໄດ້. ວິຖີທາງຕາເອີ້ນວ່າຈັກຂຸວິນຍານວິຖີ ຫຼື ຈັກຂຸທະວານວິຖີ. ວິນຍານທາງຫູເອີ້ນວ່າໂສຕະວິນຍານວິຖີ ຫຼື ໂສຕະທະວານວິຖີ. ວິນຍານທາງດັງ ຂໍອະໄພ ວິຖີທາງດັງເອີ້ນວ່າຈັກຂຸ ຂໍອະໄພ ເອີ ມັນເລີ່ມໄປຈັ່ງນີ້ແລ້ວນີ້ ຄານະທະວານວິຖີ ຫຼື ຄານະວິນຍານວິຖີ. ວິຖີທາງລີ້ນເອີ້ນວ່າຊິວຫາທະວານວິຖີ ຫຼື ຊິວຫາວິນຍານວິຖີ. ວິຖີທາງກາຍເອີ້ນວ່າກາຍະວິນຍານວິຖີ ຫຼື ກາຍະທະວານວິຖີ. ສຸດທ້າຍວິຖີທາງໃຈກໍເອີ້ນວ່າມະໂນທະວານວິຖີ ຫຼື ມະໂນວິນຍານວິຖີ. ວິຖີຈິດມີຫົກ ພ້ອມກັນ ຈັກຂຸວິນຍານວິຖີ, ໂສຕະວິນຍານວິຖີ, ຄານະວິນຍານວິຖີ, ຊິວຫາວິນຍານວິຖີ, ກາຍະວິນຍານວິຖີ ແລະ ມະໂນວິນຍານວິຖີ. ຄັນເຮົາປ່ຽນຊື່ມັນວ່າ ຈັກຂຸທະວານວິຖີກໍໄດ້, ໂສຕະທະວານວິຖີກໍໄດ້ເນາະ. ແມ່ຈິນດາລາ ຟັງທັນບໍ່ນີ້? ບໍ່ທັນຕົວໃດ? ຈັກຂຸ ໂສຕະ ຄານະ ຊິວຫາ ກາຍະນີ້ບໍ່ທັນ. ຕົວເທິງ ຕົວໃດ? ວິນຍານນະຫວາ? ວິນຍານ ມັນກໍງ່າຍໆນະ ຈັກຂຸວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ, ກາຍະວິນຍານ ແລະ ມະໂນວິນຍານ. ມັນບໍ່ຍາກຫຍັງດອກ ຄົນລະອັນກັນ ຄົນລະອັນກັນ ແຕ່ວ່າເຮົາກຳລັງຈະເວົ້າວ່າວິນຍານດວງໃດເປັນໄປໃນວິຖີຈິດໃດ. ວິຖີຈິດມີຢູ່ຫົກຄື ຈັກຂຸວິນຍານວິຖີ ແມ່ນວິຖີທາງຈັກຂຸ. ວິຖີທາງຈັກຂຸຊື່ໆເດ້. ຈັກຂຸທະວານວິຖີກໍໄດ້. ວິຖີຈິດທາງຕານີ້ມັນບໍ່ໄດ້ມີແຕ່ຕາ, ມັນເລີ່ມຕັ້ງແຕ່ປັນຈະທະວາຣາວັດຊະນະ ແມ່ນບໍ່? ຈັກຂຸ ສຳປະຕິດສັນນະ ສັນຕິລະນະ ໂຜດຖຳພະນະ ສະວະນະ ຕະຖາລັມມະນະ ມັນບໍ່ໄດ້ມີແຕ່ຈັກຂຸວິນຍານ. ເພິ່ນເລີຍເອີ້ນວ່າວິຖີ. ວິຖີຄືຄວາມເປັນໄປຕາມລຳດັບຂອງຈິດ. ຄັນວິຖີຄວາມເປັນໄປຕາມລຳດັບຂອງຈິດທາງຕາ ກໍເອີ້ນວ່າຈັກຂຸທະວານວິຖີ ຫຼື ຈັກຂຸວິນຍານວິຖີ. ຄັນລຳດັບຄວາມເປັນໄປຂອງຈິດທາງໂສຕະ ກໍເອີ້ນວ່າໂສຕະທະວານວິຖີ ຫຼື ໂສຕະວິນຍານວິຖີ. ແມ້ແຕ່ທາງດັງ, ທາງລີ້ນ, ທາງກາຍ, ທາງໃຈກະເຊັ່ນດຽວກັນ, ເອີ້ນຕາມທະວານ. ເຂົ້າໃຈບໍ່? ວິສະຍະປະວັດຕິ ບາດນີ້ ແປວ່າຫຍັງ? ວິສະຍະປະວັດຕິນີ້ ຄວາມເປັນໄປແຫ່ງອາລົມທາງທະວານຕ່າງໆ ມີອະຕິມະຫັນຕາລົມເປັນຕົ້ນເນາະ. ເພິ່ນບອກວ່າຄວາມເປັນໄປແຫ່ງອາລົມທາງທະວານຕ່າງໆ ທາງທະວານຕາມີຫຍັງເປັນອາລົມ ແມ່ອອກຈີໄວ? ທາງທະວານຕາມີຫຍັງເປັນອາລົມ? ກະສີ ຄືຮູບນັ້ນແຫຼະເປັນອາລົມ. ເພິ່ນຈະເວົ້າເລື່ອງອາລົມ. ວິສະຍະປະວັດຕິນີ້ເປັນເວົ້າເລື່ອງອາລົມທີ່ຖືກຮູ້, ສ່ວນວິຖີເປັນໂຕໄປຮູ້. ເຂົ້າໃຈບໍ່? ຈິດທີ່ໄປຮູ້ເອີ້ນວ່າວິຖີຈິດ, ສິ່ງທີ່ຖືກຈິດຮັບຮູ້ເອີ້ນວ່າວິສະຍະປະວັດຕິ. ອາລົມມັນເອີ້ນວ່າວິສະຍະປະວັດຕິ. ຄວາມເປັນໄປຂອງອາລົມ ຄວາມເປັນໄປຂອງອາລົມ ເອີ້ນວ່າວິຊະຍະປະວັດຕິ. ເຂົ້າໃຈບໍ່ນີ້? ຄວາມເປັນໄປກັບຮັບຮູ້ຕ່າງ ເຈົ້າເຫັນອາຈານບໍ່ຕອນນີ້? ອາຈານເປັນວິຊະຍະປະວັດຕິ ແຕ່ຈິດທີ່ເກີດຂຶ້ນທາງຕານີ້ນະ ທາງຈັກຂຸທະວານນີ້ນະ ເອີ້ນວ່າວິຖີຈິດ ວິຖີຈິດ. ເອົາແໜ່ງ ເຂົ້າໃຈບໍ່? ບາງເທື່ອນັ່ງຍິ້ມລ້າໆກໍມີເດ້ ບາງເທື່ອເໝືອນຈະເຂົ້າໃຈ. ຈິດທີ່ພົ້ນວິຖີບາດນີ້ ມີວິຊະຍະປະວັດຕິສາມຢ່າງ. ຂະໜາດຈິດທີ່ພົ້ນວິຖີມັນຍັງມີວິຊະຍະປະວັດຕິ ມັນຍັງມີອາລົມຂອງມັນ ຄື ກຳ, ກຳນິມິດ ແລະ ຄະຕິນິມິດ. ອັນນີ້ໝາຍເຖິງຫຍັງ ແມ່ອອກສີໄວ? ໝາຍເຖິງປະຕິສົນທິ, ພະວັງ ແລະ ຈຸຕິ ແມ່ນບໍ່? ທີ່ຮູ້ອາລົມໃນອະດີດ ຄືຮູ້ອາລົມຕອນໃກ້ຕາຍຂອງພົບຊາດທີ່ແລ້ວ. ມີກຳແດ່, ກຳນິມິດແດ່, ຄະຕິນິມິດແດ່ເປັນອາລົມນະ. ເຖິງມັນຈະບໍ່ເປັນໄປໃນວິຖີ, ແຕ່ມັນກໍມີວິຊະຍະປະວັດຕິ ຄືມີອາລົມເນາະ. ເວົ້າງ່າຍໆຄືນີ້ແຫຼະ, ອາລົມນີ້ແຫຼະຄືວິຊະຍະປະວັດຕິ. ແຕ່ວ່າອາລົມນີ້ນະ ມັນມີອາລົມທີ່ຊັດເຈນແດ່ ບໍ່ຊັດເຈນແດ່ ຈັ່ງຊີ້ເປັນຕົ້ນ. ເອົາ ກ່ອນຈະໄປ ຈື່ກ່ອນ ຮຽນຫຍັງໄດ້ນີ້? ວັດຖຸ, ທະວານ, ອາລົມ, ວິນຍານ, ວິຖີ, ວິຊະຍະປະວັດຕິ. ວັດຖຸຫົກ, ທະວານຫົກ, ອາລົມຫົກ, ວິນຍານຫົກ, ວິຖີຫົກ, ວິຊະຍະປະວັດຕິຫົກ. ຫົກ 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 ຫົກ. ເລກອີ່ຫຍັງ 66 ນີ້ນະ ແມ່ອອກໝອນ? ເລກນາກ. ນາກບິນຫວາ? ໂອ້ຍ ຄືວ່າຮູ້ໝົດແທ້ອັນພວກນີ້ ຈື່ດີໆ ບັດບົດຮຽນບໍ່ຈື່. ບາດຈື່ແນວລະຫົກໂຕຈື່ບໍ່ໄດ້ ບາດຈື່ເລກຈົນເຕັມໜ້າເຈ້ຍຈື່ໄດ້ໝົດ. ມັນຕ່າງກັນເນາະ ແນວມັກກັບແນວບໍ່ມັກນີ້ເນາະ. ມາຕໍ່ ເພິ່ນຈະບໍ່ເວົ້າຮອດແລ້ວ ອັນວັດຖຸຫັ້ນນະ ທະວານ ອາລົມຫັ້ນນະ ເພາະວັດຖຸເຮົາເວົ້າລຽບຮ້ອຍແລ້ວ. ກ່ອນຈະໄປໃໝ່ ຖາມແມ່ອຶ່ງກ່ອນ ວັດຖຸຄືຫຍັງ? ທີ່ຕັ້ງຂອງຈິດມີຈັກຢ່າງ? ຄື ໂອ້ ສາທຸເດີ. ເອົາ ທະວານ ທະວານ ແມ່ເພັດ ທະວານ ຄືຫຍັງທະວານ? ຊ່ອງທາງຂອງຈິດ ຫຼື ຂອງວິຖີຈິດ? ມີຈັກຢ່າງ? ຄື ຈັກຂຸທະວານ, ໂສຕະທະວານ, ຄານະທະວານ, ຊິວຫາທະວານ, ກາຍະທະວານ, ມະໂນທະວານ. ໂອ້ ສາທຸ ສາທຸ. ອາລົມເດນິງ? ຄືຫຍັງອາລົມ? ຄືສິ່ງທີ່ຈິດ ແລະ ເຈຕະສິກຮັບຮູ້ ແລະ ໜ່ວງໜ່ຽວ. ມີຫົກຢ່າງຄືຫຍັງແດ່? ຢ່າງຄື ຮູປາລົມ, ສັດທາລົມ, ຄັນທາລົມ, ລະສາລົມ, ໂຜດທັບພາລົມ, ທຳມາລົມ. ໂອ້ ສາທຸ. ຄັນອັນນີ້ບໍ່ໄດ້ແລ້ວ ບໍ່ຄວນຈົບປະລິເສດ 3 ນີ້. ມາ ບັດນີ້ເຮົາຈະຖິ້ມລະ ສາມຢ່າງເຮົາຮຽນແລ້ວ ເຮົາຈະມາເວົ້າເລື່ອງວິນຍານ ມາຈື່ນີ້. ວິນຍານເຮົາກໍຮຽນມາແລ້ວແຫຼະ ແມ່ຈິນດາລາ. ວິນຍານມີຫົກ. ວິນຍານແປວ່າຫຍັງ? ວິນຍານ ພອກຕັ້ງ ວິນຍານເດ້. ວິນຍານບໍ່ແມ່ນອາລົມ. ສິ່ງທີ່ໄປຮູ້ອາລົມ. ວິນຍານແປວ່າຄວາມຮູ້ ຄວາມຮັບຮູ້ ຄວາມຮັບຮູ້ ຫຼື ຄວາມຄິດ ຫຼື ຄວາມຄິດ. ວິນຍານນີ້ໝາຍເຖິງໂຕຜູ້ຮູ້ ໂຕຮູ້ ທຳມະຊາດຮູ້. ຮູ້ຫຍັງແດ່? ຮູ້ຮູບ ຮູ້ສຽງ ຮູ້ກິ່ນ ຮູ້ລົດຊາດ ຮູ້ສຳຜັດ ຮູ້ທຳມາລົມ ເອີ້ນວ່າວິນຍານ. ມີບໍ່ເວລາທີ່ເຮົາບໍ່ຮູ້ເລີຍ? ມີບໍ່? ເອົາ ລອງເວົ້າດູ ມີຫຼືບໍ່ມີນີ້? ແມ່ແປມ ມີບໍ່ເວລາທີ່ເຮົາບໍ່ຮູ້ນີ້? ອະວິຊຊາປິດບັງນີ້ຮູ້ບໍ່? ຮູ້ຫຼືບໍ່ຮູ້? ກໍຮູ້ ຮູ້ ຕ້ອງຮູ້ ມັນຕ້ອງຮູ້. ວິນຍານນີ້ໜ້າທີ່ມັນຄືຮູ້. ຮູ້ແບບໂກດໄດ້ບໍ່? ຮູ້ແບບໂກດ. ອ້າວ ເປັນຫຍັງພະພຸດທະເຈົ້າຄືບອກວ່າຄົນໂກດບໍ່ຮູ້ອັດ ຄົນໂກດບໍ່ຮູ້ທຳ? ເປັນຫຍັງຄືວ່າຮູ້ຄວາມໂກດນີ້? ຮູ້ອາລົມ. ໂລບ ຮູ້ວ່າໂລບເນຍ. ເອົາ ຫຼົງກໍຮູ້ວະ. ໃສວ່າຫຼົງຄືວ່າທຳມະຊາດບໍ່ຮູ້? ອ້າວ ກໍເລື່ອງຂອງມັນ. ແຕ່ວິນຍານນີ້ຮູ້ ຮູ້ແບບຫຼົງ ຮູ້ແບບຫຼົງ. ຕອນນີ້ນີ້ເຫັນອາຈານບໍ່? ເຫັນສີ. ເອີຍ ຢ່າຂີ້ຄຸຍຫຼາຍ. ດັດຈະລິດເຂົາວ່າ. ເຫັນໂຕອາຈານນັ້ນແຫຼະ. ກໍບອກຕາມຕົງວ່າເຫັນ. ນີ້ແຫຼະເຫັນແບບຫຼົງ. ເຫັນແບບຫຼົງວ່າເຫັນເປັນຕົວຕົນ ເຫັນເປັນບຸກຄົນ ເຫັນເປັນເຮົາ ເຫັນເປັນເຂົາ. ແຕ່ເຫັນນັ້ນແຫຼະຄືຮູ້ເນາະ. ນີ້ເອີ້ນວ່າວິນຍານພວກຕັ້ງ. ຄັນຊັ້ນບໍ່ມີເວລາທີ່ພວກເຮົາຈະບໍ່ມີວິນຍານ ເພາະຂັນຫ້າຢູ່ກັບເຮົາຕະຫຼອດເລີຍ. ຮູບ ເວທະນາ ສັນຍາ ສັງຂານ ວິນຍານ ມີຢູ່ຕະຫຼອດເລີຍ. ຕອນນອນຫຼັບກໍມີວິນຍານຄື ຕອນນອນຫຼັບກໍຍັງຮູ້ ແຕ່ບໍ່ມາຮູ້ປັດຈຸບັນ. ເຮົາກໍເລີຍບໍ່ມີໂອກາດໄດ້ຮູ້ແບບທີ່ປັດຈຸບັນນີ້ຮູ້ເນາະ. ວິນຍານຈຶ່ງມີຢູ່ຫົກ ວິນຍານທີ່ອາໄສຈັກຂຸປະສາດເກີດຂຶ້ນ. ຈັກຂຸປະສາດເອີ້ນວ່າຫຍັງ? ຈັກຂຸປະສາດນີ້ ປະສາດ ປະສາດຕາ. ວິນຍານໃດມາອາໄສປະສາດຕາເກີດຂຶ້ນ, ວິນຍານນັ້ນເອີ້ນວ່າຈັກຂຸວິນຍານ. ທຳມະດາວິນຍານມັນບໍ່ມີຊື່, ມັນເປັນທຳມະຊາດທີ່ຮູ້. ແຕ່ເນື່ອງຈາກມັນມາອາໄສຕານີ້ເກີດຂຶ້ນ, ຂ້ອຍກໍເລີຍຕັ້ງຊື່ໃຫ້ມັນວ່າວິນຍານທາງຕາ. ພະພຸດທະເຈົ້າເລີຍເອີ້ນວ່າຈັກຂຸວິນຍານ. ທຳມະດາວິນຍານມັນບໍ່ມີຊື່ເດ້ ພໍ່ສົມສັກເດ້. ມັນເປັນແຕ່ທຳມະຊາດທີ່ຮູ້ຢ່າງດຽວມັນນີ້. ຂ້ອຍຮູ້, ຂ້ອຍມີໜ້າທີ່ຮູ້ອາລົມຢ່າງດຽວ. ແຕ່ເນື່ອງຈາກວ່າຂ້ອຍໄປຕັ້ງອາໄສຢູ່ບ່ອນໜຶ່ງ, ຂ້ອຍເລີຍເອີ້ນສິ່ງນັ້ນວ່າເປັນຊື່ຂອງຂ້ອຍ, ວິນຍານອາໄສຕາ. ຈັກຂຸວິນຍານຄືວິນຍານອາໄສຈັກຂຸປະສາດເກີດຂຶ້ນ. ທັນບໍ່? ລູກສາວແມ່, ລູກສາວກົກແມ່ເພັງຊື່ຫຍັງ? ລູກສາວກົກຊື່ຫຍັງແລ້ວກໍ? ມິລາວັນ. ມິນາວັນ. ຊື່ເລ່ນເດ້? ມິມີ. ແມ່ມິມີ ເຂົາເອີ້ນແມ່ມິມີ. ທຳມະດານີ້ເປັນແມ່ເດ້, ເປັນແມ່. ແຕ່ວ່າແມ່ນີ້ເປັນແມ່ຂອງມິມີ ກໍເລີຍເອີ້ນແມ່ມິມີ. ເອີ້ນອາໄສຕາມສິ່ງທີ່ເປັນທີ່ຕັ້ງໃຫ້ເອີ້ນໄດ້ຫັ້ນຊີ້ນະ. ຄືພວກເຮົາຄືກັນ, ເຮົາກໍເປັນລູກ, ຜູ້ໃດກໍຊື່ລູກໝົດ, ແຕ່ວ່າລູກແມ່ເພັງ. ເປັນຫຍັງຈຶ່ງເອີ້ນວ່າລູກແມ່ເພັງ? ເພາະອາໄສແມ່ເພັງເກີດຂຶ້ນ. ອັນນີ້ຄືກັນ, ວິນຍານນີ້ຄືເປັນທຳມະຊາດທີ່ຮູ້ອາລົມຢ່າງດຽວ, ແຕ່ວ່າໄປຕັ້ງຊື່ມັນວ່າຈັກຂຸວິນຍານ ກໍເພາະມັນເຮັດໜ້າທີ່ຕັ້ງອາໄສຈັກຂຸປະສາດແລ້ວເຫັນຮູບ. ເຮົາກໍເລີຍເອີ້ນວິນຍານນັ້ນວ່າຈັກຂຸວິນຍານ. ຈັກຂຸວິນຍານ. ສົມມຸດອັນຈັກຂຸວິນຍານນີ້ນະ, ສົມມຸດໃຫ້ມັນຊື່ໆ. ແຕ່ວິນຍານແທ້ໆຄືທຳມະຊາດທີ່ຮູ້. ທຳມະຊາດທີ່ຮູ້ສີ, ຮູ້ສັນຖານ, ເລີຍເອີ້ນມັນວ່າຈັກຂຸວິນຍານ, ກໍເພາະມັນໄປຕັ້ງອາໄສຈັກຂຸເຫັນຮູບ. ທັນບໍ່? ບາງເທື່ອເວລາຄົນເວົ້າຫຍັງແລ້ວກໍ ບາງເທື່ອເຮົາແບບເບີນະອາຈານ ຢູ່ໃນຈິດຕົວໃດ ໃນວິນຍານຕົວໃດ ບາງເທື່ອວ່າເວົ້າໄປ ເວົ້າຫຍັງຫັ້ນນະ ບາງເທື່ອວ່າບໍ່ໄດ້ຄິດ ບໍ່ໄດ້ຫຍັງ ອັນນີ້ເອີ້ນວ່າບໍ່ໄດ້ໃສ່ໃຈ. ເຮົາໄປໃສ່ໃຈອາລົມອື່ນ. ບາງເທື່ອໝູ່ລົມກັນຕຶ້ມຕັ້ມຕຶ້ມຕັ້ມຢູ່ ໂອ້ ໄປຄິດຮອດອັນເລື່ອງວຽກເລື່ອງງານອື່ນພຸ້ນ. ຟຸ້ງຊ່ານ ຟຸ້ງຊ່ານໄປຫາອາລົມອື່ນ ກໍເລີຍບໍ່ໄດ້ຍິນ. ທັງໆທີ່ມີສຽງຢູ່ ແຕ່ວ່າບໍ່ມີໂຍນິໂສ ບໍ່ມີມະນະສິການ ໃນການມະນະສິການໃນອາລົມນີ້. ຂ້ອຍໄປໃສ່ໃຈໃນອາລົມອື່ນ ຂ້ອຍບໍ່ໄດ້ໃສ່ໃຈໃນອາລົມນີ້ ມັນກໍເລີຍເປັນອັນວ່າບໍ່ຮັບຮູ້ອາລົມນີ້. ບາງເທື່ອນັ່ງຄິດເຖິງອີ່ຫຍັງກໍບໍ່ຈັກລະ. ເຫັນແມ່ອອກເພິ່ນມາຮຽນອະພິທຳເນາະ ເພິ່ນກໍເບິ່ງໂທລະສັບກັນຍິ້ມ ໝູ່ເອີ້ນສາມເທື່ອຍັງບໍ່ຮູ້ໂຕຢູ່ວ່າ ຄິດນຳອີ່ຫຍັງລະ? ອ້າວ ບາງເທື່ອແຟນສົ່ງຂໍ້ຄວາມມາເນາະ ແມ່ໝອນເນາະ ບາງເທື່ອກໍຜົວສົ່ງຂໍ້ຄວາມມາ ຫຼືໝູ່ສົ່ງຂໍ້ຄວາມມາ ກໍນັ່ງຍິ້ມໃສ່ຂໍ້ຄວາມຢູ່ ໝູ່ເອີ້ນສາມຮອບກໍບໍ່ໄດ້ຍິນ ທັງໆທີ່ຫູກໍມີ ສຽງກໍມີ ແຕ່ບໍ່ໄດ້ຍິນ ເພາະບໍ່ໄດ້ໃສ່ໃຈ ບໍ່ໄດ້ໃສ່ໃຈໃນອາລົມ. ຕອນນັ້ນກໍເຮົາໃສ່ໃຈໃນອາລົມໃດລະ? ເບິ່ງຂໍ້ຄວາມຢູ່ ຄິດນຳຂໍ້ຄວາມຢູ່ ນີ້ເຫັນບໍ່? ວ່າແລ້ວກໍມາລະ ຜູ້ບ່າວສົ່ງຂໍ້ຄວາມມາລະ ຍິ້ມໃສ່ຂໍ້ຄວາມ. ບໍ່ມີ ບໍ່ແມ່ນ. ມັນບໍ່ມີຢູ່ເສີຍໆ. ກົນໄກຂອງມັນຄືເປັນແບບນີ້ ມັນຕ້ອງມີຈິດເກີດຂຶ້ນຢູ່ສະເໝີ. ແຕ່ວ່າຈິດປະເພດໃດ? ອັນຕາເລີ່ມເທີບລົງໄປນີ້ກໍມີຈິດຄືກັນ. ເຮົາຄິດວ່າມັນບໍ່ໄດ້ຄິດ ແຕ່ວ່າທຳມະຊາດຈິດກໍຄືຄິດ. ຈິດຫຼືວິນຍານນີ້ຄືຄວາມຄິດ. ມັນຕ້ອງຄິດ. ບໍ່ຄິດໃນຮູບມັນກໍຄິດໃນສຽງ, ບໍ່ຄິດໃນສຽງກໍຄິດໃນກິ່ນ, ບໍ່ຄິດໃນກິ່ນກໍຄິດໃນລົດຊາດ, ບໍ່ຄິດໃນລົດຊາດກໍຄິດໃນສຳຜັດ, ບໍ່ຄິດໃນສຳຜັດກໍຄິດໃນທຳມາລົມ. ມັນບໍ່ຢູ່ບໍ່ເຊົາທີ່ຈະຄິດ. ນີ້ ເຮົາກໍເລີຍເວົ້າໃຫ້ຟັງມື້ກີ້ນີ້ແຫຼະວ່ານີ້ ມັນໄປຄິດນຳໂຕນີ້ ມັນໄປຄິດນຳໂຕນີ້ເນາະ. ເຫັນບໍ່? ກ່ອນເຮົາຈະຕາຍນີ້ນະ ແມ່ນຊິໄວ ກ່ອນເຮົາຈະຕາຍນີ້ນະ ສະວະນະຫ້າດວງນີ້ນະ ມັນຮູ້ອາລົມໃດ ເປັນກຳກໍຕາມ, ກຳນິມິດກໍຕາມ, ຄະຕິນິມິດກໍຕາມ, ປະຕິສົນທິຄືດວງທີ່ເຮັດໃຫ້ເຮົາເກີດ ມັນກໍມາຮູ້ໂຕນີ້. ພະວັງທີ່ຕອນເຮົາຫຼັບ ມັນກໍມາຮູ້ພວກນີ້. ແມ້ແຕ່ຈຸຕິທີ່ຈະເກີດຂຶ້ນຕອນເຮົາຕາຍ ມັນກໍມາຮູ້ພວກນີ້. ມັນເອີ້ນວ່າຮູ້ ມາຄິດນຳພວກນີ້. ເມື່ອມັນຄິດນຳພວກນີ້ ເຮົາຈະໄປຮູ້ໄດ້ຈັ່ງໃດ? ເພາະເຮົາມາຮູ້ແຕ່ປັດຈຸບັນນີ້ ເຮົານີ້ ເຫັນບໍ່? ເຮົາກໍເລີຍບໍ່ມີໂອກາດທີ່ຈະບອກວ່າຮູ້, ແຕ່ທຳມະຊາດຂອງຈິດຄືມັນຮູ້. ເຂົ້າໃຈບໍ່? ສົມມຸດຕອນໃກ້ຕາຍຂອງຊາດແລ້ວນີ້ນະ ແມ່ອອກສີໄວ ເກີດວ່າໄປບູຊາເຈດີຊະ, ພາບເຈດີມັນກໍປາກົດແກ່ແມ່ອອກສີໄວຢູ່. ແມ່ອອກສີໄວກໍເລີຍຈຸຕິຕາຍ ແລະມາປະຕິສົນທິ, ປະຕິສົນທິກໍເລີຍໄປເຫັນພາບເຈດີນັ້ນຢູ່. ພະວັງກໍໄປເຫັນພາບເຈດີ ມັນຕອນເຮົາຫຼັບຫັ້ນນະ. ເມື່ອໄປເຫັນພາບເຈດີຢູ່ພຸ້ນນະ ເຮົາຊິມາຮູ້ໄດ້ຈັ່ງໃດ? ພວກເຮົານີ້ຮູ້ແຕ່ປັດຈຸບັນນີ້, ມີໂອກາດຮູ້ແຕ່ປັດຈຸບັນນີ້, ແຕ່ວ່າຈິດມັນເຮັດໜ້າທີ່ຮັບຮູ້ຂອງມັນ. ສະແດງວ່າຕອນເຮົາຄິດອັນໃດ ຕອນ ສົມມຸດວ່າຄືຄົນເລີ່ມຕາຍເນາະ ຄືມັນຫຼັບແລ້ວມັນຕາຍໄປເລີຍ. ໂຕທີ່ເຮົາຄິດເປັນອັນເລື່ອງໃດ ໂຕນັ້ນແລ້ວມັນຫຼັບໄປ ກໍສະແດງວ່າເອົາໂຕ ກ່ອນຈະຫຼັບໄປຫັ້ນແຫຼະ ເປັນປະມານ ເອົາໂຕນັ້ນເປັນອາລົມ, ແຕ່ມັນນັ້ນເປັນເລື່ອງລາວຂອງຊາດແລ້ວ, ມັນບໍ່ແມ່ນເລື່ອງລາວຂອງຊາດນີ້ທີ່ມັນຮັບຮູ້ຫັ້ນນະ. ເຮົາກໍເລີຍຫຼັບສະໜິດ ບໍ່ຮູ້ເລື່ອງຮູ້ລາວຫຍັງ, ແຕ່ຈິດມັນເຮັດໜ້າທີ່ຮູ້ຂອງມັນ. ເພິ່ນເລີຍເອີ້ນມັນວ່າພະວັງ ຮັກສາພົບຊື່ໆ ມັນນີ້ນະ, ຮັກສາພົບບໍ່ໃຫ້ເຮົາຕາຍຊື່ໆ ໜ້າທີ່ມັນຫັ້ນນະ. ແຕ່ມັນຕ້ອງມີອາລົມຂອງມັນ, ມັນກໍເລີຍໄປມີອາລົມນັ້ນ. ຄັນຊັ້ນແມ່ອອກສີໄວຈະບໍ່ມີໂອກາດໄດ້ພັກຜ່ອນເດ້, ຈະຕື່ນຢູ່ຕະຫຼອດນີ້ ຫຍຸ້ງເດ້ ຫຍຸ້ງເດ້ ແມ່ນບໍ່? ມັນຈະຕື່ນຢູ່ຕະຫຼອດນີ້ ຫຍຸ້ງເດ້ ບໍ່ໄດ້ຫຼັບບໍ່ໄດ້ນອນນີ້ນະ ແມ່ນບໍ່? ພະວັງມັນກໍເລີຍເຮັດໜ້າທີ່ຮັກສາພົບ ຕອນນີ້ບໍ່ໃຫ້ຕາຍຊື່ໆ. ຖ້າເປັນພະອະລະຫັນ ເວລາມັນຈຸຕິ ບໍ່ມີ ບໍ່ໄດ້ຄິດຫຍັງເລີຍ ເຫັນແຕ່ຄວາມບໍ່ທ່ຽງ. ເພິ່ນເຫັນຄວາມບໍ່ທ່ຽງ, ຄວາມເປັນທຸກ, ເປັນອະນັດຕາ. ບໍ່ແມ່ນບໍ່ຄິດເດ້, ຄິດ, ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ວິຖີຈິດຂອງເພິ່ນຕອນໃກ້ຕາຍນີ້. ແຕ່ຈຸຕິຂອງເພິ່ນກໍຕ້ອງໄປຮູ້ອາລົມມັນເປັນອະດີດຄືກັນ. ຕອນຈຸຕິຂອງເພິ່ນນີ້ນະ ເພິ່ນກໍຈະໄປເຫັນຕອນທີ່ເພິ່ນ ກ່ອນເພິ່ນຈະເກີດມາເປັນຊາດນີ້ແລ້ວບັນລຸອະລະຫັນນີ້ ຊາດນັ້ນນະເພິ່ນມີຫຍັງ ມີກຳບໍ ກຳນິມິດ ຫຼື ຄະຕິນິມິດ ຈັ່ງຄ່ອຍມາເກີດເປັນຄົນແລ້ວບັນລຸອະລະຫັນ. ດັບແລ້ວ ບໍ່ມີປະຕິສົນທິບັດນີ້ ປະຕິສົນທິບໍ່ມີອີກ. ບໍ່ມີບຸນ ບໍ່ມີບາບ. ຄັນຝັນຈັ່ງຄ່ອຍມີໂອກາດເປັນບຸນເປັນບາບ. ຄັນແມ່ແປມຝັນເຫັນຜີ ຮ້ອງເອີເອີຢູ່ ບາບ ໂທສະ. ຄັນແມ່ເອິງຝັນເຫັນຄູບາອາຈານ ໂອ້ ໄດ້ໄປກາບຄູບາອາຈານ ໄດ້ຟັງທຳ ເອົ້າ ເປັນບຸນຕອນນັ້ນ ເປັນບຸນ. ຄັນເຫັນຄູບາອາຈານແລ້ວຢາກຮ້າຍເດ້ແມ່ເອິງ ບາບຄືເກົ່າ. ອາຈານ ແຕ່ວ່າຝັນກ່ອນ ແບບທີ່ແນ່ ຝັນແບບ ຂຶ້ນສູ່ວິຖີແລ້ວ. ແມ່ນໆໆ ການຝັນນີ້ເຄິ່ງຫຼັບເຄິ່ງຕື່ນ ມັນບໍ່ແມ່ນຕື່ນແທ້ ມັນບໍ່ແມ່ນຫຼັບແທ້. ຄັນຫຼັບແທ້ບໍ່ຮູ້ຫຍັງເລີຍ ຄັນຕື່ນແທ້ກໍຈະເປັນແບບນີ້. ພະອາຈານວ່າຕອນຫຼັບຕອນໄລ່ຊິໄດ້ວ່າຫຍັງໃນອັນທີ່ວ່າເປັນອະໂພຫາລິກ ເວລາຝັນຝັນໄດ້ ເພິ່ນວ່າອະໂພຫາລິກນະ ເໝືອນຈະມີ ແຕ່ບໍ່ຄວນກ່າວວ່າມີ ເພິ່ນວ່າ ເພາະມັນບໍ່ສັກນຳມາເຊິ່ງປະຕິສົນທິ ແຕ່ວ່າມັນກໍໃຫ້ຜົນຄືກັນ. ມັນບໍ່ນຳເຮົາໄປເກີດນະ ແມ່ອອກສີໄວ ຝັນຫັ້ນນະ. ແຕ່ຄັນເຮົາຝັນບໍ່ດີລະ ພຸ້ນ ອະກຸສົນເກົ່າເພິ່ນພາໄປເກີດ ຄັນຕາຍຕອນຝັນຫັ້ນ ຕາຍຕອນຝັນບໍ່ດີຫັ້ນນະ ອະກຸສົນເກົ່າພາໄປເກີດ. ຄັນຕອນຝັນດີ ອະກຸສົນບໍ່ໄດ້ໂອກາດ ກຸສົນມັນໄດ້ໂອກາດ ມັນກໍພາ ກຸສົນເກົ່າພາໄປເກີດ ມັນບໍ່ນຳມາປະຕິສົນທິເນາະ. ແຕ່ວ່າມັນກໍໃຫ້ຜົນຄືກັນ ແຕ່ມັນບໍ່ນຳປະຕິສົນທິຊື່ໆ. ຄ້າຍໆມັນເປີດປະຕູເອົາຂອງເກົ່າ ເອົາຂອງເກົ່າໃຫ້ສົ່ງຜົນ. ຄັນຝັນບໍ່ດີຕອນໃກ້ຕາຍກໍຕຽມໂຕ ແລ້ວພວກເຮົາດັນຝັນເກືອບທຸກມື້ ພວກເຮົານີ້ນະ ແມ່ນບໍ່? ເຮົາກໍເລີຍຕ້ອງຈະເລີນກຸສົນຕອນໃກ້ຫຼັບ ມັກຈະເລີນເມດຕາ ກະລຸນາ ຫຼືຕັ້ງອຸດຖານະສັນຍາ. ກະຊັ້ນພະພຸດທະເຈົ້າສອນພະພິກຂຸຈັ່ງຊີ້ເດ້ ເວລາຈະນອນໃຫ້ຕັ້ງອຸດຖານະສັນຍາເອົາໄວ້ ມີສະຕິສຳປະຊັນຍະ ຕັ້ງອຸດຖານະສັນຍາວ່າເຮົາຈະລຸກຂຶ້ນ ຮູ້ເມື່ອແລ້ວເຮົາຈະລຸກຂຶ້ນ. ອັນນີ້ເອີ້ນວ່າຕັ້ງສະຕິຫຼັບ ຕັ້ງສະຕິຫຼັບ. ບາງຄົນກໍແຜ່ເມດຕາໄປຈົນກວ່າຈະຫຼັບກໍໄດ້. ການຕັ້ງສະຕິຫຼັບກໍຄື ຂ້ອຍຈະລຸກຂຶ້ນ ເມື່ອຮູ້ເມື່ອຂຶ້ນມາ. ຄັນຜູ້ໃດຕັ້ງສະຕິໄວ້ແບບນີ້ນີ້ ຮອດເວລາປຶບຈະມັກຮູ້ເມື່ອເລີຍ ມັກຮູ້ເມື່ອ ມັກຮູ້ເມື່ອຂຶ້ນມາ. ນອນແບບມີສະຕິມີອານິສົງ. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ໃນວິໄນປິດົກກໍມີ. ເພິ່ນບອກວ່າຜູ້ນອນແບບມີສະຕິ ມີອານິສົງຫ້າປະການ: ຫຼັບເປັນສຸກ, ຕື່ນເປັນສຸກ, ບໍ່ຝັນຮ້າຍ, ເທວະດາຮັກສາ. ຄັນຜູ້ຊາຍກໍຄື ນ້ຳອະສຸຈິບໍ່ເຄື່ອນ. ຄັນນອນແບບມີສະຕິໄດ໋. ຄັນນອນແບບບໍ່ມີສະຕິນີ້ ມັນຈະເປັນຕົງກັນຂ້າມເລີຍ. ນອນຍາກ, ຕື່ນຍາກ, ມັກຝັນຮ້າຍ, ເທວະດາບໍ່ມາໃກ້, ເທວະດາບໍ່ຮັກສາ. ກະຊັ້ນທີ່ເຮົານອນແຕ່ລະມື້ ແຕ່ລະມື້ນີ້ ເຮົາມັກແຜ່ເມດຕາ ມັກຕັ້ງສະຕິກ່ອນນອນນີ້ ເທວະດາຮັກສາ. ໄປໃສກໍເຮັດໂລດແມ່ອອກ. ມື້ວານນີ້ແມ່ອອກໄດ້ຖາມອາດຕະມາວ່າ ອາຈານ ເວລາພວກເຮົາໄປນອນຢູ່ສະຖານທີ່ຕ່າງໆຫັ້ນນະ ຈຳເປັນໄດ້ຄອບເຈົ້າພູມເຈົ້າທີ່ເຂົາເຈົ້າບໍ່? ເພິ່ນກໍເລີຍຖາມ. ອາດຕະມາກໍເລີຍບອກວ່າ ຄອບກໍດີ ບໍ່ຄອບກໍບໍ່ເປັນຫຍັງ. ແຕ່ຄັນຄອບ ເອົາວ່າ ມັນກໍດີ ເພາະເຮົາເໝືອນກັບໃຫ້ກຽດເຂົາ ເຮົາໄປສູ່ສະຖານທີ່ຂອງເຂົາ. ອາດຕະມາເວລາໄປປ່າກໍຕ້ອງເຮັດຈັ່ງຊີ້ເດ້ ເອົາມືຕົບດິນຈັກສອງສາມບາດ ມີພູມະເທວະດາຢູ່ຫັ້ນນະ ມື້ນີ້ມາພັກມາເຊົານຳເດີ ຢ່າມາລົບກວນກັນເດີ ແບ່ງບຸນທີ່ຂ້ອຍເຮັດໃຫ້ພວກເຈົ້າ. ກໍເໝືອນກັບການຄອບຫັ້ນນະ ກໍບໍ່ຄ່ອຍມີອີ່ຫຍັງກວນ. ອາດຕະມານີ້ໄປນອນປ່າຊົງປ່າຊ້າ ໄປນອນໃສກໍບໍ່ຄ່ອຍມີຫຍັງກວນ. ແລ້ວກໍຕັ້ງສະຕິ ມັກຈະເລີນເມດຕາຕອນກ່ອນນອນ. ຢູ່ໃສກໍມັກຈະເລີນເມດຕາຕອນກ່ອນນອນ. ບໍ່ຫຼາຍກໍຄືໜ້ອຍໜຶ່ງຕອນກ່ອນນອນ ກໍຕ້ອງໄດ້ນຶກເຖິງຜູ້ນີ້ ນຶກເຖິງຜູ້ນັ້ນ ແລ້ວກໍຂໍໃຫ້ເຂົາມີຄວາມສຸກ ຂໍໃຫ້ເຂົາມີຄວາມສຸກ. ຕື່ນມາປຶບກໍຕ້ອງນຶກເຖິງກ່ອນ ນຶກເຖິງຜູ້ໃດໄດ້ກ່ອນກໍຕາມ ຕອນຕື່ນມາກໍຕ້ອງປາດຖະໜາໃຫ້ຜູ້ນັ້ນມີຄວາມສຸກ ໃຫ້ຜູ້ນັ້ນມີຄວາມສຸກ. ແລ້ວກໍນຶກເຖິງຄົນອ້ອມຂ້າງ. ອາດຕະມາມານອນຢູ່ນີ້ກໍປາດຖະໜາ ອ້າວ ຂໍໃຫ້ພໍ່ອອກປອງ ແມ່ອອກສີໄວມີຄວາມສຸກເດີ ຂໍໃຫ້ເທວະດານີ້ມີຄວາມສຸກເດີ. ຕອນຄືນ ຂໍໃຫ້ຄູບາອາຈານຢູ່ນຳກັນມີຄວາມສຸກ, ຂໍໃຫ້ຊາວບ້ານຊາວເມືອງມີຄວາມສຸກ. ອັນອື່ນຈັ່ງຄ່ອຍເຮັດທີຫຼັງ. ກໍເຮັດແບບນີ້ ເວລາຕື່ນມາ ເວລາຈະຫຼັບ ໄປບ່ອນໃດກໍມັກເຮັດແບບນັ້ນ. ມັນກໍເລີຍບໍ່ຄ່ອຍທີ່ຈະມີຜີສາງນາງໄມ້ອີ່ຫຍັງມາກວນ, ມັນບໍ່ຄ່ອຍມີເນາະ. ຖ້າຊັ້ນອາດຕະມາກໍເລີຍບອກຄອບກໍດີ, ຄັນບໍ່ຄອບກໍນອນແບບມີສະຕິ, ເທວະດາກໍມາຮັກສາ. ນອນແບບມີສະຕິ ເທວະດາຮັກສາເດ້, ບໍ່ຄ່ອຍມີອັນຕະລາຍເບິດນີ້, ເທວະດາຮັກສາ. ມື້ນັ້ນນຶກເຖິງອັນພວກແມ່ອອກ ຢູ່ວັດປ່າສີດຳດວນ, ຝົນຕົກໜັກໆ ຝົນຕົກໜັກ, ພວກເພິ່ນກໍນອນເນາະ, ນອນແລ້ວນ້ຳຂຶ້ນແລ້ວນ້ຳຖ້ວມ, ກຸຕິແມ່ຂາວນ້ຳຖ້ວມ. ໄຄແຕ່ວ່າພວກເພິ່ນຫັ້ນຮູ້ເມືອ, ສົງໄສເທວະດາມາເຕືອນ. ນ້ຳມັນຍຸ້ງຂຶ້ນ ຍຸ້ງຂຶ້ນ, ຄັນຂຶ້ນຮອດປລັກໄຟແລ້ວຈັ່ງຮູ້ລະ ຍຸ້ງເລີຍ. ລອດຫວຸດຫວິດ ພາກັນຂົນຕູ້ເຢັນ ຂົນເຄື່ອງຊັກຜ້າ ໄຫຼລົງໄປທໍ່ ໄປເກັບຢູ່ທໍ່ໝົດວ່າຊັ້ນ. ເພາະວ່າທໍ່ໄຫຼອອກໜ້າ ມັນນ້ອຍ ທໍ່ນະ. ຄືວ່າອາຈານ ຮະ ວ່າເວລານອນນີ້ສຳຄັນຂະໜາດໃດ? ສຳຄັນ. ຄັນເຮົາຕັ້ງສະຕິໄວ້ດີ ໂອກາດໄປສຸຄະຕິກະຫຼາຍກ່ອນ. ຄັນເຮົາຕັ້ງສະຕິໄວ້ດີກ່ອນນອນນີ້ນະ. ຄັນສົມມຸດເຮົາເອົາເມື່ອຍຫຼາຍນອນ ມັນຕາຍຕອນນອນກ່ອນເລີຍ. ຄົນເຮົາມັກຕາຍຕອນນອນເນາະ ແມ່ນບໍ່? ຍັງແຂງແຮງຢູ່ເດ້ ແຕ່ວ່າຕາຍຕອນນອນ. ໝູ່ອາດຕະມານີ້ ຢູ່ຫຼັກ 16 ນີ້ແຫຼະ ຢູ່ທາງແວະເຂົ້າໄປອັນບ່ອນນັ້ນນີ້ນະ ຕໍ່ໜ້າ ແຕ່ກ່ອນລາວເຮັດວຽກຢູ່ອັນອີ່ຫຍັງ ຢູ່ຂ້າງວັດຫຼັກ 16 ນີ້ ກໍເລີຍໄປນອນວ່າຊັ້ນ. ໄປນອນກໍໄປຈິບເຫຼົ້ານຳໝູ່ມານະ ໄປແລ້ວກໍນອນແຂງແຮງດີເດ້. ນອນໄປນອນມາເລີເອິກເອິກເອິກ ເບິ່ງສອງສາມບາດຕາຍຈ້ອຍ. ໝູ່ຮັກອາດຕະມານີ້ຍັງມີຮູບຢູ່ ມັນຢູ່ຫັ້ນເດ້ ຮູບກອດຄໍອາດຕະມາຢູ່ຫັ້ນ ແຕ່ວ່າຕາຍແລ້ວຜູ້ນີ້ ກໍເລີຍວ່າຢາກເອົາຮູບໄວ້. ອາດຕະມາເປັນຄົນຮັກໝູ່ ຮັກກ່ອນພໍ່ກ່ອນແມ່ ເພິ່ນບໍ່ຈັກຮັກໝູ່ນີ້ນະ ຮັກໝູ່ຮັກພວກ ໂດຍສະເພາະໝູ່ທີ່ໃຫ້ໃຈກັນຫັ້ນນະ. ຕາຍ ອາດຕະມາກໍບໍ່ຮູ້ນະວ່າເຂົາຕາຍ. ມີໝໍໜຶ່ງ ໝູ່ຄືກັນ ເຄີຍຫຼິ້ນນຳກັນຕັ້ງແຕ່ຕອນຍັງບໍ່ທັນໄດ້ບວດ ໂທມາຫາ ອາຈານ ບໍ່ແມ່ນໂທມາຫາ ສົ່ງຂໍ້ຄວາມມາ ຄອມເມັນມາຫັ້ນນະ ສະຫາຍທົງໄຊຕາຍແລ້ວເດ້ ເພິ່ນວ່າ. ອ້າວ ຕາຍຢູ່ໃສລະ? ຢູ່ວຽງຫັ້ນແຫຼະ ຢູ່ເຮືອນມັນ. ຢູ່ໃສເຮືອນມັນ? ຢູ່ແຖວຫຼັກ 16. ອາດຕະມາກໍຟ້າວອອກມາເລີຍ ໃຫ້ເຂົາເຈົ້າພາມາ ເລາະຊອກຕັ້ງແຕ່ສວຍຈົນຮອດ 11 ໂມງກາງຄືນຈຶ່ງເຫັນເຮືອນ. ເລາະຊອກໄປເຫັນເຮືອນຢູ່ຫັ້ນ ກໍເລີຍໄປຖາມ ເປັນຈັ່ງໃດມາຈັ່ງໃດ. ໄອ້ລູກນ້ອຍເກີດໃໝ່ໆ 2-3 ປີ ຍັງບໍ່ຮູ້ຫຍັງ ຍັງຄິດວ່າພໍ່ນອນຢູ່ໃນໂລງຊື່ໆຢູ່. ພໍ່ແມ່ເຂົາກໍຈື່ອາດຕະມາໄດ້ຫັ້ນນະ ເພາະວ່າໄປນອນຢູ່ເຮືອນເຂົາປະຈຳ ຕອນສະໄໝຂາຕູດວ່າຊັ້ນໄປ. ເອົາ ໄປບໍ່ໄດ້ແລ້ວ ບໍ່ຮອດສາມຄືນແລ້ວກັບບໍ່ໄດ້ ໄປປາງບຸນໃດກໍໄດ້ ຈົນລຳວົງເຂົາເຈົ້າເລີກ ເກັບອັນກະດູກແຫ່ກັນຫຼອນຮຽບຮ້ອຍ ຍັງໄດ້ກັບໄປແຕ່ລະບ່ອນຫັ້ນນະ. ເຂົາຮັກນະ ປາກົດວ່າເຂົາຮັກອາດຕະມາເດ້ ໝູ່ພວກນັ້ນ ຈັກເປັນຈັ່ງໃດ ແບບບໍ່ເປັນຄົນຊື່ຕົງຫັ້ນນະ ບໍ່ຄ່ອຍມີມານຍາ ອາດຕະມານີ້ ບໍ່ຄ່ອຍມີມານຍາຊາໄທ ເປັນຄົນຕົງໃຫ້ໃຈໝູ່ຊີ້ນະ ເຖິງໃຫ້ເຖິງກັນເນາະ. ເລີຕາຍ ບໍ່ກ່ຽວເດ້ ບໍ່ກ່ຽວ. ການມີບຸນແຕ່ລະປະເພດບໍ່ຄືກັນ. ຄົນເຮົານີ້ມີບຸນໝົດແມ່ອອກ. ບາງຄົນມີບຸນອາຍຸຍືນ, ບໍ່ມີບຸນລະອາຍຸສັ້ນ. ບາງຄົນມີບຸນສຸຂະພາບແຂງແຮງ, ບາງຄົນບໍ່ມີບຸນລະເຈັບປ່ວຍ. ບາງຄົນມີບຸນລ່ຳລວຍ, ບາງຄົນບໍ່ມີບຸນກໍທຸກຍາກ. ບາງຄົນມີບຸນລະມີຍົດຖາບັນດາສັກ, ບາງຄົນອັບປະຍົດ. ເຮົາຕ້ອງເບິ່ງວ່າມີບຸນແບບໃດ, ມີບຸນແບບໃດ. ຄັນເຈັບປ່ວຍ ກໍແມ່ນແທ້ ບໍ່ມີບຸນຕົວນັ້ນນະ ຂໍ້ເຈັບປ່ວຍ. ແຕ່ວ່າອາຍຸຍືນກໍຊື່ວ່າມີບຸນຂໍ້ອາຍຸຍືນນັ້ນ. ແຕ່ວ່າເຈັບຍາວນານນະ ອາຈານ 4-5 ປີນອນຕິດຕຽງ. ກໍອະກຸສົນສົ່ງຜົນດຸເນາະ ແມ່ອອກສີໄວ. ກາຍະວິນຍານ ອະກຸສົນວິບາກ ໃຫ້ມັນເຈັບປວດທໍລະມານ ກະແສບາບສົ່ງຜົນອັນນັ້ນນະ. ແຕ່ມັນເຮັດໃຫ້ເຈົ້າຍືນ ກະບຸນສົ່ງຜົນ, ບຸນເຮັດໃຫ້ຍືນ ບາບມາບຽດບຽນ. ມັນທໍລະມານຫຼາຍໜ້ອຍໜຶ່ງ. ໄປນອນແລ້ວກໍໄປເລີຍຊີ້ນະ. ແມ່ນໆ ຫຼາຍໆຄົນມັກເປັນແບບນັ້ນ. ຂ້ານ້ອຍລະປາດຖະໜາແບບນັ້ນແຫຼະ ໄປງ່າຍໆ. ການອ້າຍພໍ່ຂ້ານ້ອຍຫັ້ນນະ ອ້າຍຄິງໆເພິ່ນຫັ້ນນະ ລຸກເຂົ້າຫ້ອງນ້ຳຕອນ 4 ໂມງເຊົ້າ ກໍຍັງແບບ ໄປເຂົ້າຫ້ອງນ້ຳ ກັບມານອນຄັກແນ່. ບໍ່ຮອດ 20 ນາທີຊ້ຳ ກຶກໆໆ ຄືອາຈານເວົ້າແລ້ວໄປເລີຍ. ບໍ່ແນ່ເດ້ ໄອ້ກຶກໆໆນີ້ມັກໄປບໍ່ດີ ກຶກໆໆນີ້ ແຕ່ວ່າກໍບໍ່ແນ່ ບາງຄົນມັນເປັນລະບົບຂອງຮ່າງກາຍ ເສັ້ນເລືອດໃນສະໝອງແຕກ ບາງຄົນ. ອາດຕະມານີ້ພໍ້ປະຈຳ ປູ່ອາດຕະມາກໍຕາຍແບບນີ້ ປ້າອາດຕະມາກໍຕາຍແບບນີ້ ອາວກໍຕາຍແບບນີ້ ພໍ່ເຖົ້າກໍຕາຍແບບນີ້ ຕາຍແບບດຽວກັນເລີຍ. ຍ່າງໄປແລ້ວລົ້ມຟຸບລົງ ເສັ້ນເລືອດໃນສະໝອງແຕກ. ປ້ານີ້ກໍຄືອາບນ້ຳກິນເຂົ້າເມື່ອຍໆ ແລ້ວມານັ່ງສູບລົມສູບລົມກໍຕາຍ. ອາວກໍຄ້າຍໆກັນ. ສ່ວນປູ່ອາດຕະມານີ້ ອາດຕະມາຍັງນ້ອຍ ກໍຊິລຸ້ນປະມານ 6-7 ປີນີ້ ພໍຮູ້ຄວາມນີ້ນະ ຫາຍໃຈຄືດຄາດ ຄືດຄາດຢູ່ນັ້ນ ເພາະວ່າເສັ້ນເລືອດໃນສະໝອງແຕກໝົດ ເຂົາກໍໄປຊ້ອມໃຈຕັ້ງແຕ່ກາງເດິກຈົນແຈ້ງ ແລ້ວກໍຕາຍ. ອາດຕະມາກໍໄດ້ໄປເຫັນຕອນລາວຕາຍ. ລາວຮັກອາດຕະມາຂະໜາດເລີຍ. ລາວຝາກນວດອັນໜຶ່ງໄວ້ໃຫ້ອາດຕະມາ ນວດມະຫາສະເໜ່. ລາວຝາກໃຫ້ອາດຕະມານະ ແຕ່ລາວບໍ່ບອກ ຝາກໄວ້ນຳຍ່າ ເພາະຕອນນັ້ນອາດຕະມານ້ອຍແຮງ ຈົນອາດຕະມາ 16-17 ປີແຫຼະ ຍ່າກໍເລີຍເອົາມາໃຫ້. ເອົ້າ ເຄື່ອງປູ່ມຶງເອົາໄວ້ໃຫ້ ວ່າຊັ້ນ. ປູ່ຕາຍຕັ້ງແຕ່ຍັງນ້ອຍພຸ້ນເດ້. ເຄື່ອງປູ່ມຶງເອົາໄວ້ໃຫ້. ເອົາໄປເຮັດຫຍັງຍ່າ? ເວລາມຶງໄປລົມວຽກລົມງານກັບຜູ້ໃຫຍ່ ເພິ່ນວ່າ. ເຂົາບໍ່ບອກໄດ້ວ່າໃຫ້ໄປລົມສາວນະ. ເວລາມຶງໄປລົມວຽກລົມງານກັບຜູ້ໃຫຍ່ໃຫ້ໃຊ້ເດີ ໃຫ້ທາປາກ ວ່າຊັ້ນ. ບໍ່ຕ້ອງເຮັດຫຍັງວ່າ ບໍ່ຕ້ອງເຮັດຫຍັງ. ອາດຕະມາກໍເປີດເບິ່ງ ມັນມີຄືໂຕແມງກີຊອນນີ້ຊວນຢູ່ໃນນວດອັນນັ້ນນະ ນວດກ່ອງຢາໝອງດອກ. ເປີດເບິ່ງ ແຕ່ບໍ່ເຄີຍໃຊ້ຈັກເທື່ອ ບໍ່ເຄີຍໃຊ້ເນາະ. ຕອນຍັງໜຸ່ມກໍໜ້າຕາດີແດ່ຈັກໜ້ອຍໜຶ່ງ ກໍເລີຍບໍ່ຕ້ອງໃຊ້ລົມສາວໃຫ້ມັນຍາກຫັ້ນນະ. ຜູ້ສາວມາລົມເອງເນາະ ມັນກໍເລີຍບໍ່ຕ້ອງສົນເລື່ອງນັ້ນຫັ້ນນະ. ຈົນວ່າເລີ່ມໄປເປັນທະຫານແມ່ເພັງ ເຂົາຫ້າມບໍ່ໃຫ້ກິນຊີ້ນ 10 ຢ່າງເດ້ເນາະ ມັງສັງ 10 ຢ່າງຫັ້ນນະ. ມີຊີ້ນຊ້າງ ຊີ້ນມ້າ ຊີ້ນໝາ ຊີ້ນງູ ເປັນຕົ້ນນີ້ນະ. ໄປເປັນທະຫານນີ້ມັນຕ້ອງກິນ ມັນຕ້ອງກິນທຸກຢ່າງອະ ບໍ່ກິນຈັ່ງໃດ ອາຫານກິນກໍບໍ່ມີ. ອັດຕາກິນມື້ລະ 1,500 ກີບ ອັດຕາກິນຫັ້ນນະ ສະໄໝເປັນທະຫານຫັ້ນນະ. ມັນຊິກຸ້ມກິນອີ່ຫຍັງມື້ລະ 1,500 ກີບ? ກໍຊິຊື້ເກືອໄດ້ຈອງໜຶ່ງຕິບໍ? ອັດຕາກິນ 1,500 ກີບແຕ່ລະມື້. ເຂົ້າເຊົ້າ 10 ໂມງ 10 ໂມງ 10 ໂມງ 11 ໂມງ ເຂົ້າສວຍ 4-5 ໂມງແລງ. ເປັນທະຫານນີ້ຄວາມລຳບາກຫັ້ນນະ ພໍໄມ່ອອກເລີຍ. ປານິນໂຕໜຶ່ງ 10 ປາຍຄົນ ຕົ້ມເຂົ້າໄປ ອັນໝາກເຂືອກັບຜັກບົ້ງກະຫຼ່ຳ ອັນເຂົາໃສ່ຫຼາຍໆ ແລ້ວກໍຕັກໝາກເຜັດລົງຫຼາຍໆ ໄດ້ກິນຄົນລະຕ່ອນຖືວ່າດີ. ຈ້ຳຢູ່ຫັ້ນແຫຼະ. ທຸກໃດ໋ ເປັນທະຫານນີ້ທຸກຂະໜາດເລີຍ. ອາດຕະມາກໍໄປພໍ້ທຸກ ມັນເລີຍຕ້ອງມີພໍ່ຮັກແມ່ຮັກ ກໍເລີຍຈຳເປັນຕ້ອງໄປອາໄສຫົວໜ້າເນາະ ນາຍຮ້ອຍນາຍພັນເຂົາເຈົ້າ ກໍໄປເຮັດວຽກຊ່ອຍເຂົາ ໄປເປັນລູກຮັກຫຼານແພງເຂົາ ຕອນແລງຫິວເຂົ້າກໍພໍໄດ້ໄປກິນນຳເຂົາຊີ້ນະ. ຕ້ອງເຮັດແບບນັ້ນ. ເງິນເດືອນ 86,000 ກີບ ອາດຕະມາສະໄໝນັ້ນ. ບາດນີ້ລາຄາບານີ້ ອັນໄປເຊັນຫັ້ນນະ ຄາບານີ້ເຊັນຫັ້ນ. ມັນເປັນລັກສະນະແບບນັ້ນເນາະ ທະຫານເນາະ. ທຸກແຮງ. ຄັນຜູ້ໃດບໍ່ເປັນບໍ່ຮູ້ເດີ ບໍ່ເປັນບໍ່ຮູ້. ມີຫຼາຍອາຈານ ແບບ ອາຈານຢູ່ດົນບໍ່ ຢູ່ທະຫານ? 3 ປີພຸ້ນເດ້ 2 ປີປາຍ. ເພາະວ່າໄປຮຽນນາຍສິບເນາະ ອາຈານຮຽນຢູ່ໜ່ວຍລົບພິເສດເດ້ ກອງຕີພິເສດ. ແຕ່ວ່າກໍຕັດສິນໃຈອອກກ່ອນຫັ້ນນະ. ເປັນຄົນບໍ່ມັກລະບຽບ ບໍ່ມັກໃຫ້ຜູ້ໃດມາຄຸມ ຂ້ອຍມັກອິດສະຫຼະ. ເຮົານີ້ມັນບໍ່ມັກໃຫ້ຜູ້ໃດມາຄວບຄຸມເຮົາຊີ້ນະ. ໝູ່ຄຸມຫຼາຍລະບໍ່ມັກ ຜົມກໍບໍ່ຕັດຄືໝູ່ ຜົມກໍບໍ່ຕັດຄືໝູ່. ນອນກໍບໍ່ມັກລຸກມາຮັດກາຍຊີ້ນະ ດົນໆ ບໍ່ມັກລຸກຊີ້ນະ. ມັກພາກັນໄປຕີກັນ ຕີໃນຄ້າຍກໍຕີ ຕີນອກຄ້າຍກໍຕີ ຕີຢູ່ປາກບຸນຫັ້ນນະ. ກ່ຽວຂ້ອງພົວພັນກັບສິ່ງເສບຕິດຊີ້ເນາະ. ໂອ້ ມື້ນັ້ນເຂົາໄປປະກາດອອກຫຼັກທຸງຫົກຄະດີ ອາຈານນີ້ນະ. ສະຫາຍແຊມ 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 ທັງໆທີ່ຫຼາຍໆອັນກໍອົງອື່ນກໍເປັນຄືກັນ ມັນຄືບໍ່ເອົາຊື່ຜູ້ອື່ນມາ ກໍເລີຍຄຽດໃຫ້ຫົວໜ້າກອງຮ້ອຍ. ໂອ້ຍ ມີອະຄະຕິກັບເຮົາ. ເພາະມື້ນັ້ນຮູ້ຢູ່ ມື້ນັ້ນນະ ສອງຄົນ ໝໍໜຶ່ງຫົວໜ້າໝວດ ໝໍໜຶ່ງອາຈານ ບໍ່ລຸກໄປຮັດກາຍ. ຫົວໜ້າກອງຮ້ອຍເພິ່ນກໍມາເບິ່ງ ອາຈານຮູ້ວ່າເພິ່ນມາ ກະໂດດປ່ອງຢ້ຽມອອກ. ໝໍນັ້ນຍັງນອນເສີຍ ແຕ່ໝໍນັ້ນບໍ່ຖືກອະ ມາຖືກເຮົາຫັ້ນນະ ຫົກຄະດີເນາະ ກໍເລີຍຕັດສິນໃຈຊະ ຄອບໝູ່ ໝູ່ນີ້ໄຫ້ເລີຍ ໝູ່ນີ້ ບໍ່ໄປນະສ່ຽວ ບໍ່ໄປ ບໍ່ໄປ ບໍ່ໄປນະສ່ຽວ ເພິ່ນວ່າ. ພວກພໍ່ຮັກແມ່ແພງ ບໍ່ຍອມໃຫ້ອອກເດ້ ບໍ່ຍອມໃຫ້ອອກທະຫານເດ້ ລ້ຽງສະຫຼອງພຸ້ນນະ ໄປ ກ່ອນຊິໄປກໍໄດ້ ກໍເລີຍບອກໝູ່ວ່າ ສ່ຽວ ຄັນອີກ 2 ອາທິດນີ້ກູບໍ່ມາ ຖືວ່າກູອອກແລ້ວ ຄັນກູມາກະຄ່ອຍເຫັນໜ້າກູເດີ. ດຽວນີ້ເຂົານາຍພັນໝົດແລ້ວແຫຼະ ດຽວນີ້ນະ ຜູ້ຕາຍແລ້ວກໍມີເນາະ ກໍເລີຍບໍ່ໄປເລີຍ ບໍ່ກັບເລີຍ. ເຂົາກໍມານຳເດ້ ພວກພໍ່ຮັກຜູ້ເອົາໄປເຂົ້າທະຫານມານຳ ແຕ່ບໍ່ໄປ. ສະໄໝກ່ອນມັນເຂົ້າບໍ່ຍາກຂະໜາດນີ້ ຊຸມື້ນີ້ມີເງິນ 3-4 ແສນບາດກໍບໍ່ໄດ້ເຂົ້າແລ້ວ ເຂົາເຈົ້າເວົ້າໃຫ້ຟັງ. ທະຫານຊື່ໆເດ້ ໄປຮຽນນາຍສິບ ທຳມະດາຮຽນນີ້ມັນປີ 6 ເດືອນ ກໍໄດ້ສິບ ຢ່າງຕ່ຳກໍສິບໂທ ສິບເອກເນາະ ແລ້ວກໍມີເງື່ອນໄຂໄປຮຽນຫວຽດນາມຕໍ່ 5 ປີ ຈົບມາກໍຮ້ອຍໂທ ຕຽມຂຶ້ນຮ້ອຍເອກແລ້ວຊີ້ນະ. ອັນນີ້ 20 ປີກ່ອນພຸ້ນເດ້ອາຈານ ຫົວໜ້າໂຮງຮຽນເພິ່ນເປັນພໍ່ຮັກ ບໍ່ແມ່ນເປັນພໍ່ ເປັນພໍ່ສ່ຽວຫັ້ນນະ ເປັນພໍ່ສ່ຽວ ມັນກໍງ່າຍໜ້ອຍໜຶ່ງ ແຕ່ວ່າຕົວເອງບໍ່ມັກກອບ ບໍ່ມັກໃຫ້ຜູ້ໃດມາຄຸມ. ຄິດວ່າມາບວດແລ້ວຊິບໍ່ມີກອບ ໂທ້ ອັນທະຫານນີ້ຈິບໄປເລີຍ ຈິບຂະໜາດເລີຍທະຫານນີ້ນະເນາະ. ຕອນເປັນທະຫານ ໃຊ້ຊີວິດແບບນັ້ນແຫຼະ ແຕ່ວ່າກໍຍອມຮັບຕົວເອງວ່າຕົວເອງໄປເຮັດແນວບໍ່ດີຫັ້ນນະ ມັນກໍເລີຍລຸ້ຍ ມາເບິ່ງໃໝ່ນີ້ບໍ່ມີແລ້ວອັນນີ້. ໄປກິນອັນໝາມື້ແລກ ໄປກິນຊີ້ນໝາມື້ແລກ ຮ້ອນຮົນກະວົນກະວາຍ ມັນຢູ່ບໍ່ເປັນເລີຍເດ້. ບາດມາເບິ່ງແລ້ວ ອ້າວ ມັນບໍ່ເຫັນຕົວຫອຍແມງຈີຊອນແລ້ວ ເຫັນໜວດ ມະຫາສະເໜ່ເຂົາເຈົ້າຫັ້ນນະ. ແຕ່ວ່າຫຼັງຈາກບວດແລ້ວ ຮຽນທຳມະວິໄນແລ້ວກໍຖິ້ມໝົດເລີຍ ບໍ່ເອົາຫຍັງຈັກຢ່າງ. ແຕ່ກ່ອນມີໝົດແຫຼະ ເຄື່ອງລາງຂອງຂລັງຫັ້ນນະ ຈັກຕະກຸດຕະກົງອີ່ຫຍັງແຫຼະ ພະຄົງພະເຄື່ອງ ຈະຕຸຄາມລາມະເທບ ປະລະຄົງປະລະຄິກ ອີງ່າງຕາແດງຕາດຳ ໂອ້ຍ ບໍ່ໃຫ້ໃຜມາຕົວະຈັກແນວ ນ້ອງມົງນ້ອງແມວເຮັດມາເບິດນະ ສວດນ້ອງມົງນ້ອງແມວ ມະຫານິຍົມອີ່ຫຍັງຕ່າງໆ. ໄດ້ມາບວດແລ້ວກໍມາຮຽນທຳມະວິໄນ ແລ້ວກໍຮູ້ວ່າ ມັນບໍ່ແມ່ນສາລະໂຕນີ້ ມັນບໍ່ແມ່ນແກ່ນສານ ບໍ່ແມ່ນປະໂຫຍດ ຖິ້ມໝົດ. ບໍ່ຮູ້ວ່າເຂົາເກັບໄວ້ບໍ່ ຖິ້ມໃຫ້ເຂົາໄປເລີຍຫັ້ນນະ. ອາຈານບໍ່ເຄີຍໃຊ້ຈັກເທື່ອກັນຫຍັງວະ ບໍ່ໄດ້ໄປຈີບສາວ ບໍ່ໄດ້ຈີບຍາກກັນນະ. ສະໄໝກ່ອນມີແຕ່ຜູ້ສາວຈີບ ບໍ່ເຄີຍໄດ້ໃຊ້ເນາະ ບໍ່ໄດ້ໃຊ້. ແຕ່ວ່າສະແຫວງຫາຢູ່ແມ່ນບໍ່ອາຈານ ເວລາທີ່ບໍ່ໄດ້ຮູ້ນະ ສະແຫວງ ມັກ ຫາ ມັກຊອກຫາສິ່ງນີ້ ໄປທັງລາວທັງໄທໄປເບິດ. ໂດຍ ສະໄໝກ່ອນນີ້ເຂົາເອີ້ນວ່າເປັນງານປະລິວາສະກຳ ຢູ່ຝັ່ງໄທນີ້ ບໍ່ມີຫຍັງດອກ ງານປະລິວາສເຂົາເຈົ້າຫັ້ນນະ ໄປສ່ອງພະກັນ ໄປອວດຕະກຸດຂອງເຄື່ອງລາງຂອງຂັງກັນ ໄປຮຸງນວດກັນຢູ່ປ່າປະລິວາສະກຳຫັ້ນແຫຼະ. ສະໄໝກ່ອນຫັ້ນນະ ໄປ ອາດຕະມາກໍໄດ້ໄປ ກໍໄປຫາສະແຫວງຫາ ຢູ່ໃສກໍໄປເບິດ ບ່ອນໃດວ່າດີໄປໝົດ ສະໄໝກ່ອນ. ໂອ້ຍ ຄັນຫຼວງປູ່ສິລາຢູ່ໃນຍຸກນັ້ນ ອາດຕະມາກໍຊິໄປຫາຢູ່ເດ້ ແຕ່ວ່າມາບໍ່ຖືກຍຸກ ອາດຕະມາເລີຍບໍ່ຢາກໄປຫາ. ເລື່ອງເຄື່ອງລາງຂອງຂັງ. ອ້າວ ກັບມາ ກັບມາ ເຮົາເວົ້າເລື່ອງຫຍັງ ເຮົາຄືໄປຮອດເຄື່ອງລາງຂອງຂັງພຸ້ນນີ້? ເລື່ອງນອນຝັນອາຈານ ເລື່ອງນອນຝັນເນາະ ຝັນແລ້ວເລີຕາຍ. ລະວັງເດີ ພວກເຮົາກໍໄດ້ເດີ ພວກເຮົາຕ້ອງຕັ້ງສະຕິຕອນກ່ອນນອນ ຢ່າໃຫ້ໂກດເຄືອງໃນຂະນະທີ່ເຮົານອນນັ້ນນະ ຢ່າໃຫ້ມີຄວາມໂກດເຄືອງ ຢ່າໃຫ້ມີຄວາມບໍ່ພໍໃຈອີ່ຫຍັງຕ່າງໆເກີດຂຶ້ນ. ໃຫ້ພວກເຮົາມີແຜ່ເມດຕາ ຕັ້ງສະຕິວ່າຂ້ອຍຈະລຸກຂຶ້ນເປັນຕົ້ນ. ຄັນວ່າມັກໃສ່ໃຈລົມກໍໃສ່ໃຈລົມໄປຕອນໃກ້ນອນໃກ້ຫຼັບ. ເອົາມາເນາະ ໂສຕະວິນຍານ ບາດນີ້ ໂສຕະວິນຍານ ໂສຕະວິນຍານກໍຄືວິນຍານອາໄສໂສຕະປະສາດຟັງສຽງ. ວິນຍານອາໄສໂສຕະປະສາດຟັງສຽງ. ອາດຕະມາເວົ້າໃນສ່ວນເບື້ອງຕົ້ນເລີຍວ່າ ວິນຍານນີ້ນະ ມັນຍັງບໍ່ມີຊື່ ມັນເປັນພຽງທຳມະຊາດທີ່ຮູ້ອາລົມ ເລີຍເອີ້ນມັນວ່າວິນຍານ. ແຕ່ມັນດັນມາອາໄສໂສຕະປະສາດໄປຟັງສຽງ ມັນເລີຍໄດ້ຊື່ຕາມບ່ອນອາໄສຂອງມັນວ່າ ວິນຍານທາງຫູ ຫຼື ວິນຍານອາໄສຫູຟັງສຽງ. ມີຈັກດວງແມ່ແປມ? 18 19 ນີ້ມີສອງດວງ. ໂສຕະວິນຍານມີສອງດວງ. ໂສ ໂສຕະວິນຍານມີສອງດວງ. ເຊັ່ນດຽວກັນ ຄານະວິນຍານ ວິນຍານທີ່ອາໄສຄານະດົມກິ່ນເນາະ. ໂຕວິນຍານມັນບໍ່ທັນແມ່ນອີ່ຫຍັງ ບໍ່ທັນມີຊື່ອີ່ຫຍັງດອກ ທຳມະຊາດທີ່ຮູ້ອາລົມ ຄິດໃນອາລົມ ແຕ່ວ່າມັນອາໄສຄານະນີ້ ກະທົບກັບກິ່ນ ຊ້ຳໄດ້ກິ່ນ ເລີຍເອີ້ນວ່າຄານະວິນຍານ ເອີ້ນຕາມທີ່ອາໄສຂອງມັນ. ເຊັ່ນດຽວກັນ ຊິວຫາວິນຍານ ກະວິນຍານທີ່ມາອາໄສລີ້ນແລ້ວຊິມລົດຊາດ ກໍເລີຍຕັ້ງຊື່ມັນວ່າຊິວຫາວິນຍານ ວິນຍານອາໄສລີ້ນ. ສ່ວນກາຍະວິນຍານກະເຊັ່ນດຽວກັນ ວິນຍານທີ່ອາໄສກາຍປະສາດກະທົບສຳຜັດ ເຮົາຮູ້ເຢັນ ຮູ້ຮ້ອນ ຮູ້ອ່ອນ ຮູ້ແຂງ ຮູ້ຕຶງ ຮູ້ຢ່ອນ ພວກນີ້ ກໍຍ້ອນກາຍະປະສາດ. ບາງເທື່ອນີ້ໝູ່ມາຕີນຢັນຕອນເຮົານອນ ເສີຍມິມຢູ່ ເປັນຫຍັງຄືເປັນຈັ່ງຊັ້ນ? ວິນຍານມັນບໍ່ອາໄສເກີດຂຶ້ນ. ຍຸງກັດຈົນເຕັມຕົວ ບໍ່ຮູ້ສຶກຫຍັງ. ເຄີຍເປັນບໍ່ແບບນີ້? ນອນຫຼັບສະໜິດໂພດຫັ້ນນະ ມັນກໍບໍ່ຮູ້. ບາງຄົນນອນໄປນອນມາ ຕື່ນຂຶ້ນມາຫູວິ້ນ ເລືອດໄຫຼຢູ່. ມັນເປັນຫຍັງ? ໜູມາກັດຫູ ໜູກັດຫູ. ແບບນີ້ກໍມີເນາະ. ສະນັ້ນເນາະ ກາຍະວິນຍານນີ້ມັນຕ້ອງອາໄສກາຍປະສາດ. ເຄີຍຕັດຜົມບໍ່? ຕັດຜົມນີ້ຮູ້ສຶກເຈັບປວດທໍລະມານບໍ່? ເປັນຫຍັງມັນຄືບໍ່ເຈັບປວດ? ມັນບໍ່ມີກາຍປະສາດ. ບໍ່ມີກາຍປະສາດ. ເຄີຍຕັດເລັບບໍ່? ເຈັບປວດທໍລະມານຫຍັງບໍ່? ຄັນປາຍເລັບນີ້ມັນບໍ່ມີປະສາດ, ຄັນກົກເລັບນີ້ຢ່າໄປຫຍຸ້ງກັບມັນເດ້, ມັນຕິດກັບຊີ້ນຢູ່ຫັ້ນບໍ່? ມັນເຈັບເນາະ. ປາຍແຂ້ວເດ້? ປາຍແຂ້ວກໍບໍ່ມີປະສາດ ເລີຍບໍ່ເຈັບ. ຫຍ້ຳແຂ້ວນີ້ບໍ່ເຈັບເນາະ, ແຕ່ຮູ້ສຶກວ່າຕັ້ງແຕ່ໄປອຸດແຂ້ວມານີ້ ສຽວແຂ້ວຕະຫຼອດ ສຽວຟັນຕະຫຼອດເລີຍ. ຫຍ້ຳໜ້ອຍໜຶ່ງລະສຽວ ສຽວ ສຽວຢູ່. ກິນເຂົ້າບໍ່ຄ່ອຍແຊບຍ້ອນມັນນີ້ແຫຼະນີ້. ຊິໄດ້ໄປໃຫ້ເຂົາໄປຂັດເອົາຕື່ມບໍ່ ຈັ່ງໃດ? 15 ເຫຼັ້ມພຸ້ນນະ. ກາຍປະສາດ ເພາະມັນຄິດໄປຮອດກົກແຂ້ວຫັ້ນນະ, ມັນກໍເລີຍເປັນເຫດໃຫ້ກາຍວິນຍານມາຕັ້ງອາໄສ ແລ້ວກໍຮູ້ສຶກຄວາມເຈັບປວດ. ຕົວນີ້ມັນເອີ້ນວ່າເຈັບປວດ ສຽວ. ຫຍ້ຳເຂົ້າ ຫຍ້ຳອັນແຂງໜ້ອຍໜຶ່ງລະເປັນ, ແຕ່ກ່ອນບໍ່ເປັນ, ໄປອຸດແຂ້ວມານີ້ລະເປັນ. ວິບາກບໍ່ດີ ສ້າງເຫດມາບໍ່ດີ ແຂ້ວຫ້ຽນໄປ 15 ເຫຼັ້ມ. ຫ້ຽນກໍຫ້ຽນໂພດ ມາຫ້ຽນໝົດປາກເລີຍ. ມາຕໍ່ນະ. ສ່ວນມະໂນວິນຍານບັດນີ້ນະ, ເພາະເຫດທີ່ມັນບໍ່ໄດ້ອາໄສປະສາດໃດເລີຍ, ມັນບໍ່ໄດ້ອາໄສປະສາດໃດໆຮູ້ອາລົມເລີຍ, ມັນກໍເລີຍບໍ່ໄດ້ເອີ້ນຊື່ວ່າຈັກຂຸເປັນຕົ້ນ, ເອີ້ນມັນວ່າມະໂນວິນຍານ, ວິນຍານທີ່ເປັນໄປທາງໃຈ. ແມ່ນ ວິນຍານທີ່ເປັນໄປທາງໃຈນະ. ນີ້ເອີ້ນວ່າວິນຍານຫົກ. ບໍ່ຍາກເນາະ. ວິນຍານແປວ່າຫຍັງ ສຸມິດຕາ? ຢ່າໃຫ້ເສຍຊື່ອາຈານສຸພົນ. ວິນຍານນີ້ແມ່ນຫຍັງ? ວິນຍານນີ້ ຈິດ. ອ້າວ ຈິດແມ່ນຫຍັງ? ຈິດ ຢ່າບອກໄດ້ວ່າໃຈອີກນະ. ເອົ້າ ແມ່ນຫຍັງຈິດນີ້ບັດນີ້? ທຳມະຊາດທີ່ຮູ້ອາລົມ. ຮູ້ແບບໃດລະ? ຄິດໃນອາລົມນັ້ນເອງເນາະ. ເອີ້ນວ່າວິນຍານ. ວິນຍານແປວ່າທຳມະຊາດທີ່ຮູ້ ຫຼື ຄວາມຮູ້. ຄັນແປຕາມສັບ ຄວາມຮູ້ວິເສດ. ຍານະນີ້ແປວ່າຄວາມຮູ້, ວິ ຕົວນີ້ແປວ່າວິເສດ. ຄວາມຮູ້ວິເສດ ຫຼື ຄວາມຮູ້ພິເສດ ເອີ້ນວ່າວິນຍານ. ໄອ້ຄຳວ່າຮູ້ວິເສດນີ້ໝາຍເຖິງຮູ້ອາລົມຊື່ໆເດ້, ບໍ່ໄດ້ຮູ້ພິເສດເໝືອນປັນຍາເດ້, ຮູ້ອາລົມຊື່ໆ. ມັນຮູ້ໄດ້ໝົດ, ຮູ້ນິບພານມັນກໍຮູ້, ແຕ່ມັນຮູ້ແບບຮູ້ອາລົມ, ມັນບໍ່ໄດ້ຮູ້ລັກສະນະຂອງອາລົມ. ໂຕໄປຮູ້ລັກສະນະຂອງອາລົມຄືປັນຍາ. ຜ່ານ. ມາເບິ່ງວິຖີບັດນີ້, ວິຖີຈິດ. ວິຖີກໍເວົ້າຕາມທະວານຄືກັນ. ວິຖີຈິດ ແປວ່າຫຍັງກໍວິຖີຈິດນີ້? ລຳດັບຄວາມເປັນໄປ. ເຮົາເຄີຍໄດ້ຍິນຄຳວິຖີທາງບໍ່? ວິຖີທາງດຳເນີນຊີວິດ ເຮົາເຄີຍເວົ້າບໍ່? ລຳດັບຂອງການດຳເນີນຊີວິດເອີ້ນວ່າວິຖີທາງ. ວິຖີຈິດກໍໝາຍເຖິງລຳດັບຂອງຈິດ. ຄວນປະກອບກ່ຽວກັບທະວານແບບນີ້ວ່າ ຈັກຂຸທະວານວິຖີ. ຈັກຂຸທະວານວິຖີກໍໝາຍເຖິງວິຖີທີ່ເປັນໄປທາງຕາ. ເຂົ້າໃຈບໍ່ນີ້? ວິຖີຈິດທີ່ເປັນໄປທາງຕາເອີ້ນວ່າ ຈັກຂຸທະວານວິຖີ. ນີ້ ມາເບິ່ງນີ້ໜ້ອຍໜຶ່ງ. ວິຖີຈິດຈະເປັນແບບນີ້ແມ່ເພັງ. ຈັກຂຸທະວານວິຖີກໍຈະມີຈິດ 14 ດວງນີ້ເກີດຂຶ້ນ. ເວລາທີ່ເຮົາຫຼັບຈະເປັນແບບນີ້ ກ່ອນທີ່ຈະຂຶ້ນສູ່ວິຖີນີ້ນະ. ຮູບອັນເນີ້ຍ ຮູບມັນຈະເກີດຂຶ້ນຢູ່ບ່ອນນີ້ ສີຫັ້ນນະ ຮູບຫຼືສີນີ້ ມັນຈະເກີດຂຶ້ນກ່ອນທີ່ເຮົາຈະຮູ້ສາມຂະນະ. ມັນເກີດຂຶ້ນປຶບ ມັນກໍມາກະທົບກັບປະສາດຕາ. ເມື່ອມາກະທົບປະສາດຕາແລ້ວກໍພະວັງໄຫວບາດນີ້ ພະວັງໄຫວແລ້ວກໍຕັດກະແສພະວັງ ເອີ້ນມັນວ່າພະວັງຄຸປັດເສທະ. ອັນນັ້ນເຮົາໄປຮຽນທີຫຼັງ. ຫຼັງຈາກນັ້ນຈັ່ງຄ່ອຍປັນຈະທະວາລະວັດຊະນະມາປາລົບຮູບນັ້ນເປັນອາລົມ ຈັກຂຸຈັ່ງຄ່ອຍໄປເຫັນ ເຫັນສີ ເຫັນຂະນະດຽວໜຶ່ງເດ້. ສຳປະດິສະນະຮັບສີຕໍ່ ສັນຕິລະນະພິຈາລະນາສີ ໂວດທັບພະນະຕັດສິນສີ ສະວະນະເສບແລ່ນໄປໃນສີ ຕະຖາລະພະນະຮັບຕໍ່. ສະແດງວ່າມັນຈະເປັນຈິດປະເພດໃດກໍຕາມ ແຕ່ມັນເຮັດໜ້າທີ່ໃນສີນີ້. ເຮົາກໍເລີຍເອີ້ນມັນວ່າ ຈັກຂຸທະວານວິຖີ ວິຖີທີ່ເປັນໄປທາງຕາ. ແມ້ທາງໂສຕະຄືກັນ ກໍປ່ຽນແຄ່ໂຕນີ້ແມ່ເພັງ ປ່ຽນແຄ່ຈັກຂຸນີ້ເປັນໂສຕະ ຄານະ ຊິວຫາ ແລະ ກາຍະ. ຄັນເປັນໄປທາງໂສຕະທະວານ ກໍເອີ້ນວ່າໂສຕະທະວານວິຖີ. ໂຕນີ້ກໍຖືກປ່ຽນເປັນໂສຕະ. ຖ້າຫາກທາງຄານະທະວານ ກໍເອີ້ນວ່າຄານະທະວານວິຖີ. ໂຕນີ້ປ່ຽນເປັນຄານະ. ຫາກທາງລີ້ນໄປຊິມລົດຊາດ ກໍຊິວຫາທະວານວິຖີ. ຫາກທາງກາຍກະທົບສຳຜັດ ກໍເອີ້ນວ່າກາຍະທະວານວິຖີ. ວິຖີເໝືອນກັນເລີຍ ເໝືອນກັນວິຖີ ຕ່າງແຕ່ໂຕນີ້ເນາະ. ໂຕນີ້ເອີ້ນວ່າຖານຫຍັງແມ່ອອກນິງ? ປັນຈະທະວານວິຖີ ວິຖີ ຂໍອະໄພ ປັນຈະທະວານ ປັນຈະວິນຍານະຖານ ປັນຈະວິນຍານະຖານ. ບ່ອນທີ່ມັນເຂົ້າມາ ບໍ່ ໝາຍເຖິງທີ່ຕັ້ງອາໄສຂອງວິນຍານໄປເຮັດກິດ. ຢ່າລືມເດ້ ເຮົາຮຽນກິດ 14 ແຕ່ຖານ 10 ເພາະວ່າຫ້າໂຕນີ້ຢູ່ໃນຖານດຽວກັນ. ເພາະນັ້ນເນາະ ຄັນຫາກວ່າອາລົມມັນມາກະທົບກັບປະສາດຕາເປັນຕົ້ນ ວິຖີຈິດກໍເປັນໄປແບບນີ້. ວິຖີຈິດທີ່ໄປທາງຕານັ້ນແຫຼະເອີ້ນວ່າ ຈັກຂຸທະວານວິຖີ. ວິຖີຈິດທີ່ເປັນໄປທາງໂສຕະກໍເອີ້ນວ່າ ໂສຕະທະວານວິຖີ. ວິຖີທີ່ໄປທາງດັງກໍເອີ້ນວ່າ ຄານະທະວານວິຖີ. ວິຖີທີ່ເປັນໄປທາງຊິວຫາກາຍະກໍຄືກັນ ຫຼືເອີ້ນອີກຊື່ໜຶ່ງ ຄວນປະກອບກ່ຽວກັບວິນຍານແບບນີ້ວ່າ ຈັກຂຸວິນຍານວິຖີກໍໄດ້. ເຫັນບໍ່ແມ່ເພັງ ມີສອງຊື່ ຈັກຂຸທະວານວິຖີ ຫຼື ຈັກຂຸວິນຍານວິຖີ. ເຊັ່ນດຽວກັນ ໂສຕະທະວານວິຖີ ຫຼື ໂສຕະວິນຍານວິຖີ. ຄານະທະວານວິຖີ ຫຼື ຄານະວິນຍານວິຖີ. ແມ່ນອັນດຽວກັນ ອັນດຽວກັນ. ໂດຍ ເອີ້ນແບບໃດກໍໄດ້ ວິຖີ ຈັກຂຸ ຊິວຫາທະວານວິຖີກໍໄດ້ ຊິວຫາວິນຍານວິຖີກໍໄດ້. ໂດຍ ສາທຸ ພະອາຈານ ກໍໄດ້ຂໍໂອກາດ ວິຖີນີ້ນະ ວິຖີນີ້ເປັນແນວທາງແຫ່ງຈິດ ຈິດທີ່ເປັນໄປນີ້ກັບທະວານນີ້ນະ ບ່ອນມັນເຂົ້າມາກັບເປັນໄປ ມັນເປັນ ຕົວໜຶ່ງມັນເປັນຂະບວນການແມ່ນບໍ່? ຄັນບໍ່ມີທະວານ ມັນຈະບໍ່ສາມາດມີວິຖີ. ເພາະທະວານຄືວັດຖຸຫັ້ນ. ໂດຍ ທະວານເປັນບ່ອນເຂົ້າໄປເນາະ. ແມ່ນ. ຄັນບໍ່ມີຊ່ອງທາງ ມັນກໍເຂົ້າໄປບໍ່ໄດ້. ໂດຍ ເປັນຊ່ອງທາງ ແລະ ໂຕນີ້ເປັນຂະບວນການວ່າຊັ້ນ. ແມ່ນ ໂຕເກີດຂຶ້ນ. ເກີດຂຶ້ນແລ້ວມັນເປັນ ໂດຍ. ອາຈານ ແຕ່ລະວິຖີນະ ສົມມຸດວ່າວິຖີທີໜຶ່ງນີ້ຕ້ອງເປັນສື່ທາງໃຈ ແລ້ວມາຮອດວິຖີທີສອງ ມັນເປັນສື່ທາງໃຈ ຊີ້ນີ້. ແມ່ນໆໆ ມັນເຫັນແລ້ວມັນຕ້ອງໄປໃຄ່ຄວນກ່ອນ ໄປຫາທາງໃຈ ແຕ່ວ່າມັນໄວຊີ້. ໂດຍ ວ່າມາຮອດອັນຕະຖາ ແລ້ວຈັ່ງຄ່ອຍໄປ ບໍ່ແມ່ນເນາະ. ໄປຮອດຕະຖາລຳມະນະໃດ ກໍຮອດຕະຖາລຳມະນະກ່ອນ. ຮອດຕະຖາລຳມະນະແລ້ວຄ່ອຍໄປ. ແມ່ນໆ ມັນມາຮອດຕະຖາລຳມະນະ ແລ້ວມັນກໍມາພີ້ ມາພີ້ກໍມາພີ້ໃໝ່ ພີ້ ມັນເປັນໄປແບບນີ້ຢູ່ເດ. ແຕ່ວ່າມັນອາດຈະມີພະວັງມາຂັ້ນ ອາດຈະມີພະວັງມາຂັ້ນ ຫຼາຍແດ່ໜ້ອຍແດ່. ຕະຖາລຳມະນະແລ້ວລົງພະວັງ ແລ້ວຄ່ອຍມາທາງມະໂນ ແລ້ວກໍມາພີ້ ລົງພະວັງມາພີ້ ແຕ່ວ່າຫຼາຍຫຼືໜ້ອຍອີກເລື່ອງໜຶ່ງ. ມັນໝູນແບບນີ້ ແຄ່ຄິດບາດດຽວແສນໂກດຂະນະແລ້ວ ຍາດໂຍມ ມັນເປັນໄປຈັກວິຖີແລ້ວ. ສົມມຸດເຮົາໄປຟັງໝູ່ເວົ້ານີ້ນະ ຊິໄປໃສ? ໄອ້ໂສຕະວິນຍານນີ້ມັນຮູ້ແຕ່ຊິກ່ອນ ລຳດັບແລກນີ້ນະ ມັນລົງໄປທາງໃຈ ຊິນີ້ແມ່ນຫຍັງ? ຂຶ້ນມາກ່ອນ ໄປ ລົງໄປທາງໃຈອີກ ຂຶ້ນມາອີກບາດໜຶ່ງ ໃສ ແລ້ວຈະລົງໄປພວກໃຄ່ຄວນອີກວ່າມັນແປວ່າຈັ່ງໃດ ອັນຊິໄປໃສ ຈັ່ງຄ່ອຍມາຮູ້ວ່າ ໂອ້ ໄອ້ຊິໄປໃສໝາຍຄວາມວ່າຈັ່ງຊີ້. ເບິ່ງເດີ ມັນໄວຂະໜາດນັ້ນ ບໍ່ ເຮົາເວົ້າກັນປຶບ ເຮົາຊິເຂົ້າໃຈເລີຍຫວາ ແມ່ນບໍ່? ບາງເທື່ອໝູ່ເວົ້າບໍ່ທັນຈົບ ຕົວເອງຄິດກ່ອນໄດ້ແລ້ວ ແມ່ນບໍ່? ໃນເລື່ອງທີ່ໝູ່ຈະເວົ້າມາຫັ້ນນະ ເອີ ຄົນທີ່ເຂົາສະຫຼາດນີ້ນະ ເຂົາເວົ້າຈັ່ງໃດກໍສຳນວນຊາວບ້ານ ອ້າປາກກໍເຫັນໜໍ່ລີ້ນໄກ່ແລ້ວ ເຂົາວ່າ ຮູ້ວ່າຊິເວົ້າຫຍັງ ຮູ້ວ່າຊິເວົ້າຫຍັງ ແຄ່ເວົ້າຂຶ້ນມາຄຳໜຶ່ງຮູ້ແລ້ວ ໂອ້ ຈຸດປະສົງເຂົາຊິເວົ້າອັນນີ້ ອັນນີ້. ຄວາມມັນໄວຂອງມັນຈິດຫັ້ນນະ ມັນໄວຫຼາຍ ແຕ່ເພິ່ນກໍຍັງມາຈຳແນກແຕ່ລະວິຖີໃຫ້ເຮົາເຫັນແບບນີ້. ຄັນຊັ້ນແມ່ອອກແປມນີ້ນະ ແມ່ແປມນີ້ຄິດບໍ່ດີກັບໃຜນີ້ ມັນກໍເປັນໄປເປັນລ້ານໆ ເປັນໂກດໆຂະນະ ແລະ ແຕ່ລະຂະນະມັນສາມາດນຳແມ່ແປມໄປອະບາຍໄດ້ທັງນັ້ນ ເຫັນບໍ່? ມັນສາມາດນຳແມ່ແປມໄປອະບາຍໄດ້ທັງນັ້ນເລີຍ ແຕ່ລະວິຖີ ແຕ່ລະວິຖີນີ້ນະ. ແລ້ວບັດນີ້ຄິດບຶດດຽວໜຶ່ງເປັນລ້ານໆ ເປັນໂກດໆວິຖີ ຄັນໄປຊັງເຂົາຮອດຊົ່ວໂມງເດ້ ມັນໄດ້ຕົວະຈັກໃບ? ນັ້ນແຫຼະ ແລະ ສົມມຸດວ່າເຮົາໄປຄິດດີກັບໝູ່ເດ້ບັດນີ້ ອ້າວ ມັນກໍດີ ຄັນນາທີໜຶ່ງໄດ້ສ່ຳນີ້ ຄັນຊົ່ວໂມງໜຶ່ງເດ້ລະ. ອັນທີ່ເຮົາມາປະຕິບັດນີ້ຄືຢາກຄິດດີ ເມດຕາກໍຄິດດີກັບຄົນອື່ນ ກະລຸນາກໍຄິດດີກັບຄົນອື່ນ ມຸທິຕາກໍຄິດດີກັບຄົນອື່ນ ນັ້ນເອງ. ແມ້ແຕ່ລົມຫາຍໃຈນີ້ ເຖິງບໍ່ມີຄົນອື່ນເຂົ້າມາປະກອບ ກໍຄືເປັນການຄິດດີ. ເພິ່ນເລີຍບອກວ່າມັນປະເສີດກວ່າ ໃຫ້ທານນີ້ແປັບດຽວໄດ້ແມ່ອອກສີໄວ ແມ່ນບໍ່? ຕອນຍົກຂຶ້ນ ໂອ້ຍ ສາທຸ ດີໃຈໜ້ອຍໜຶ່ງເນາະ ແມ່ອອກສີໄວເນາະ. ໄປນັ່ງກິນສຸກີ້ຕໍ່ ເປັນໄງບໍ່ນີ້? ຫາຍລະ ອັນຕອນດີໃຈຫັ້ນນະ ມັນມາຫຍັງບາດນີ້ ມັນແຊບເລີຍ ແຊບເນາະ ແຊບເນາະ ແຊບເນາະ. ລົມກັນຫັ້ນນະ ເອົາອັນນີ້ມາໃຫ້ແດ່ ເອົາອັນນັ້ນມາໃຫ້ແດ່ ມັນໄປອາລົມອື່ນຮຽບຮ້ອຍແມ່ນບໍ່? ເພິ່ນເລີຍບອກວ່າທານນີ້ເປັນກຸສົນແບບຂັ້ນຕົ້ນ ເຮັດໄດ້ງ່າຍ ເຮັດໄດ້ງ່າຍ ແຕ່ມັນເປັນໄປບໍ່ດົນ. ແຕ່ຜູ້ໃດສະຫຼາດບາດນີ້ ກໍມາຕາມລະລຶກເຖິງທານ. ເພິ່ນເອີ້ນການຕາມລະລຶກນັ້ນວ່າພາວະນາ. ພາວະນາປະເພດໃດລະ? ຈາຄານຸສະຕິ. ເປັນຈາຄານຸສະຕິໄດ້ຕາມ ໂອ້ ເຮົາເຮັດດີແລ້ວເນາະ ເຮົາໄດ້ໃຫ້ທານດີແລ້ວເນາະ ຕາມລະລຶກເຖິງມັນກໍໄດ້ບຸນ. ໃຈໃນສິ່ງທີ່ຕັດສິນໃຈເຮັດໄປຫັ້ນເນາະ ອາຈານ. ຂ້ານ້ອຍເຂົ້າໃຈວ່າ ອັນທີ່ຜ່ານມາ ຄັນເຮົາລະນຶກເຖິງຫຼາຍ ໂອ້ຍ ອັນທານແລ້ວຍັງໄປເວົ້າເຖິງ ກູຍັງຊິໄປອັນນັ້ນອັນນີ້ຢູ່ຫຍັງຫັ້ນນະ. ຄັນວ່າໄປຍຶດຕິດຫວງແຫນກໍແມ່ນແລ້ວ. ອັນນີ້ເຮົາບໍ່ໄດ້ຍຶດຕິດຫວງແຫນ ເຮົາໄປພິຈາລະນາວ່າ ເຮົາເຮັດດີແລ້ວເນາະ ເຮົາເຮັດດີແລ້ວເນາະ. ອັນນີ້ບໍ່ໄດ້ແມ່ນຄວາມບໍ່ດີເດ້ ບໍ່ແມ່ນຄວາມບໍ່ດີ ມັນເປັນຄວາມດີ ເຮົາຕາມລະລຶກເຖິງ. ບໍ່ແມ່ນ ອັນນັ້ນເຂົາເຈົ້າວ່າ ອັນຄຶດນຳຄວາມໝາຍຂອງເຂົາຄື ໄປຄິດຍັງວ່າເປັນຂອງຕົນ. ຄັນໄປເຫັນວ່າ ເຮົານີ້ແຫຼະໄດ້ເປັນຜູ້ຖວາຍ ອັນນີ້ບໍ່ຜິດເດ້. ເຮົານີ້ແຫຼະໄດ້ເປັນຜູ້ຖວາຍອັນນີ້ແກ່ຄູບາອາຈານ ເພິ່ນຈັ່ງມີໃຊ້ມີສອຍ. ໂອ້ຍ ດີໃຈເດ້ ອາຈານ ຄັນມັນເພລະບອກຂ້ານ້ອຍເດີ ພຸ້ນເດ້. ຖ້າເພິ່ນສັດທາເພິ່ນເພີ່ມພູນນະ ແມ່ນບໍ່? ໄປເຫັນວ່າ ຄູບາອາຈານໄດ້ໃຊ້ສອຍຂອງເຮົາເນາະ ແນວນີ້ນັ້ນ ມັນເປັນຄຸນງາມຄວາມດີ. ຄັນຊັ້ນມັນຢູ່ທີ່ໂຍນິໂສເດ້. ນຶກເຖິງແລ້ວຄຽດກໍມີບາງຄົນນະ ບາງຄົນນຶກເຖິງແລ້ວໄດ້ບຸນກໍມີ. ມັນຢູ່ທີ່ໂຍນິໂສ. ແມ່ນ. ໃຫ້ແມ່ແປມເອີ້ນຊື່ໃໝ່. ຕະທາ ບໍ່ແມ່ນຕະຖາ ຕະທາລຳພະນະເນາະ. ມັນບໍ່ກ່ຽວວ່າມັນຈະເປັນຊື່ຫຍັງ ແຕ່ວ່າໜ້າທີ່ຂອງມັນເຮັດໄດ້ກໍຄືໄດ້. ຊື່ມັນວ່າສັນຕິລະນະ ແຕ່ມັນເຮັດປະຕິສົນທິກໍຍັງໄດ້ ເຮັດພະວັງກໍຍັງໄດ້ ເຮັດຈຸຕິກໍໄດ້ ເຮັດຕະຖາລຳພະນະກໍໄດ້. ເຂົ້າໃຈບໍ່? ຮັບອາລົມຕໍ່ຊື່ໆ ມັນເປັນວິບາກພວກນີ້ ບໍ່ແມ່ນບຸນ ບໍ່ແມ່ນບາບ. ທາງພີ້ກໍບໍ່ແມ່ນບຸນ ບໍ່ແມ່ນບາບ. ທີ່ເປັນບຸນເປັນບາບນີ້ເຈັດຂະນະ ເຈັດຂະນະ. ແຕ່ເຈັດຂະນະນີ້ ຄືອາຈານເວົ້າມື້ກີ້ເດ້ ເຈັດຂະນະໄດ້ວິຖີດຽວເດ້ ແຕ່ມັນໄປເປັນລ້ານໆວິຖີອະ ຄິດໜ້ອຍໜຶ່ງ ຄິດບຶດໜຶ່ງນີ້ນະ ຄິດດີກັບເຂົາກໍຕາມ ບໍ່ດີກັບເຂົາກໍຕາມ. ເຮົາກໍເລີຍຕ້ອງພະຍາຍາມສະຫຼັດຖິ້ມໄວໆ ພຽງທີ່ເຮົາຮຽນຮູ້ນີ້ ບໍ່ແມ່ນວ່າເພື່ອຈະໄປໂອດອວດອ້າງອີ່ຫຍັງ ບໍ່ແມ່ນເດ້. ເຮົາຮຽນຮູ້ວ່າ ມັນເປັນແບບນີ້ ແລ້ວມັນສ້າງທຸກໃຫ້ເຮົາມະຫັນເດ້. ມັນຄິດບໍ່ດີປຶບ ເຮົາຕ້ອງຟ້າວສະຫຼັດຖິ້ມ. ອາດຕະມານີ້ມັກຄິດບໍ່ດີກັບພະພຸດທະຮູບ ພວກເຂົາຮູ້ບໍ່? ກົ້ມລົງປຶບ ມັກຄິດບໍ່ດີຕໍ່ພະພຸດທະຮູບ ອາດຕະມາຕ້ອງຟ້າວສະຫຼັດຖິ້ມເລີຍ. ບາງເທື່ອຕ້ອງສັ່ນໂຕ ບາງເທື່ອຕ້ອງເຮັດແບບນີ້ພຸ້ນເດ້. ປ້າ ໃຈເຮົານີ້ມັນບໍ່ດີ ມັນສັ່ງສົມມາແນວບໍ່ດີຫຼາຍເກີນໄປ. ເຮົາສັ່ງສົມແຕ່ຄວາມຄິດບໍ່ດີ ຄຳເວົ້າບໍ່ດີເອົາໄວ້. ຂະໜາດກາບພະພຸດທະຮູບ ກາບເຈດີ ບາງເທື່ອມັນຍັງລອຍໄປຄິດບໍ່ດີໃຫ້. ຄັນຊັ້ນກໍເລີຍ ເຮົາຕ້ອງຮູ້ວ່າມັນບໍ່ດີ ຢ່າໃຫ້ມັນເກີດດົນເດ້. ທັງໆທີ່ຖ້າເວົ້າເຂົ້າມາແລ້ວ ຄົນທີ່ພາຕົວເອງເຂົ້າມາເປັນນັກບວດ ຫຼືວ່າເປັນແມ່ຊີ ຫຼືວ່າເປັນຄູບາ ແທນທີ່ຊາວະນະກິດມັນຕ້ອງມີຕະຫຼອດສາຍເນາະ ເພາະວ່າມັນຢູ່ໃນການກຸສົນສ່ວນຫຼາຍ. ເຮົາໄປເຮັດນັກບວດ ເປັນກຸສົນ ແລ້ວຕ້ອງສະຫຼະຖິ້ມໂລດ. ຊາວະນະກິດມັນຕ້ອງເປັນຝ່າຍກຸສົນຫຼາຍ ແຕ່ລະມື້ເສກ ແລ້ວເປັນຫຍັງຄື ບາງເທື່ອມັນໃສ່ຄົນນະແມ່ ການໃຊ້ປັດໄຈສີ່ ການຫຍັງນີ້ ການໃຊ້ປັດໄຈສີ່ ຄືວ່າຄູບາອາຈານເກີດເປັນງົວເປັນຄວາຍຫຼາຍ ພວກແມ່ຊີແມ່ພານເກີດເປັນໂຕໝາໂຕແມວຢູ່ວັດຫຼາຍ ທັງໆທີ່ຊາວະນະກິດມັນເປັນບຸນຕະຫຼອດສາຍ. ແຕ່ວ່າການໃຊ້ປັດໄຈສີ່ນີ້ສຳຄັນບໍ່ອາຈານ? ສຳຄັນເດ້ ການໃຊ້ສອຍປັດໄຈສີ່ ເພາະວ່າພວກເຮົາໄດ້ອາໄສຄົນອື່ນລ້ຽງຊີບ ພະພຸດທະເຈົ້າເລີຍໄປເນັ້ນໜັກໂຕນີ້ ວ່າເຈົ້າໃຊ້ສອຍປັດໄຈສີ່ຂອງເຂົາຫັ້ນນະ ເຂົາຖວາຍດ້ວຍສັດທາ. ພະອົງເຖິງຂັ້ນກັບບອກວ່າ ເອົາກ້ອນເຫຼັກທີ່ໄປເຜົາໄຟແດງໆ ຮ້ອນໆ ນີ້ນະ ມາກືນກິນເສຍດີກວ່າ. ຂໍ້ນັ້ນເພາະເຫດໃດ? ເພາະມັນຈະທຸກປານຕາຍ ຫຼື ເຖິງແກ່ຄວາມຕາຍ ແຕ່ຈະບໍ່ເຂົ້າເຖິງອະບາຍ ທຸກຄະຕິ ມີນິບາດນະລົກເປັນເຫດ. ແຕ່ຖ້າຫາກວ່າເຈົ້າບໍລິໂພກປັດໄຈເຂົາດ້ວຍ ເຂົາຖວາຍດ້ວຍສັດທານີ້ນະ ຕົວເອງກໍເປັນຄົນທຸສີນ ມີທຳອັນຕ່ຳຊາມ. ຂໍ້ນັ້ນຈະເປັນໄປເພື່ອໂທດເພື່ອທຸກ ເພື່ອເຂົ້າເຖິງອະບາຍ ທຸກຄະຕິ ວິນິບາດນະລົກຕະຫຼອດການນານເນາະ. ໄອ້ຄິດບໍ່ດີກໍເປັນບາບກວ່າຍາດໂຍມແບບນີ້, ຄິດດີກໍເປັນບຸນຫຼາຍກວ່າຍາດໂຍມຢູ່ໄດ໋ເນາະ. ເພາະອາໄສເຂົາເດ້ ແມ່ອອກຊິໄປ ອາໄສເຂົາລ້ຽງຊີບ. ບໍ່ຄືພວກແມ່ອອກເນາະ, ພວກແມ່ອອກສະແຫວງຫາເອງເນາະ, ສະແຫວງຫາເອງ ເປັນເຈົ້າຂອງຂອງນັ້ນດ້ວຍຕົນເອງ. ອັນນີ້ນີ້ຕ້ອງອາໄສເຂົາເຈົ້າໝົດ. ແລ້ວພະອົງຈັ່ງໃຫ້ເຫັນປະໂຫຍດຂອງການໃຊ້ສອຍຂອງເຂົາ ແລະ ໃຫ້ຕົວເອງເຮັດໃຫ້ເກີດປະໂຫຍດ. ເປັນຫຍັງຈຶ່ງເປັນແບບນັ້ນ? ເປັນຫຍັງຈຶ່ງເຂົ້າເຖິງອະບາຍຫຼາຍ? ກໍເພາະວ່າທຸສີນນັ້ນເອງ. ຄວາມທຸສີນ, ຄວາມທຸສີນໄດ້ພາໄປ. ການບໍລິໂພກປັດໄຈແບບທຸສີນເໝືອນຂະໂມຍ ເພິ່ນວ່າ. ເພາະເຂົາວ່າຖວາຍແກ່ໃຜ? ຖວາຍແກ່ຜູ້ມີສີນ. ການບໍລິໂພກຂອງພະມີສີ່ຢ່າງເດີແມ່ເພັງ. ໜຶ່ງ ເຖຍະບໍລິໂພກ, ບໍລິໂພກແບບຂະໂມຍ. ສອງ ອີນະບໍລິໂພກ, ບໍລິໂພກແບບເປັນໜີ້. ສາມ ທາຍັດຊະບໍລິໂພກ, ບໍລິໂພກແບບທາຍາດ. ສີ່ ສາມີບໍລິໂພກ, ບໍລິໂພກແບບເປັນເຈົ້າຂອງ. ເຖຍະບໍລິໂພກແບບໃດ? ຄືພວກອາດຕະມານີ້ແຫຼະນີ້. ພ ພໍແມ່ອອກກໍຂໍຖວາຍສິ່ງເຫຼົ່ານີ້ແກ່ຄູບາອາຈານຜູ້ມີສິນທັງຫຼາຍ, ຂໍຖວາຍແກ່ສົງເດີ້. ຕົວເອງນັ້ນບໍ່ນັບເນື່ອງໃນສົງ ເປັນປາລາຊິກແລ້ວຊະ ຫຼືວ່າຕົວເອງນີ້ນະ ບໍ່ໄດ້ມີສິນເໝືອນກັບຜູ້ອື່ນຊະ ໄປບໍລິໂພກຂອງທີ່ເຂົາຖວາຍແກ່ຜູ້ມີສິນ. ຕົວເອງກໍຖືວ່າຂະໂມຍຂອງຜູ້ມີສິນມາບໍລິໂພກ, ຂະໂມຍຂອງສົງບໍລິໂພກ. ອີນະບໍລິໂພກ ບາດນີ້ບໍລິໂພກແບບເປັນໜີ້. ມີສິນດີ ແມ່ອອກຊິໄວ້ ຕົວເອງກໍມີສິນດີເປັນໜຶ່ງໃນສົງແຫຼະ ແຕ່ວ່າບໍ່ພິຈາລະນາ, ສັນດ້ວຍຄວາມໂລບ, ບາງເທື່ອກໍສັນດ້ວຍຄວາມໂກດ ບໍ່ພໍໃຈ, ອະວິດຊາໂທມະນັດເກີດຂຶ້ນເພາະການສັນນະ. ນີ້ກໍເອີ້ນວ່າບໍລິໂພກແບບເປັນໜີ້ ຄືຕ້ອງໃຊ້ຄືນເດ້. ເປັນງົວເປັນຄວາຍ ຄືແມ່ອອກຊິວ່າ ໄວ້ເວົ້າຫັ້ນແຫຼະ ມັນອະກຸສົນທີ່ບໍລິໂພກຈະເປັນປັດໄຈໃຫ້ເຂົ້າເຖິງອະບາຍເນາະ. ສ່ວນທາຍັດສະບໍລິໂພກ ບາດນີ້ບໍລິໂພກແບບທາຍາດ ໝາຍເຖິງພະອະລິຍະເຈົ້າ ໂສດາບັນ ສະກະທາຄາມີ ອະນາຄາມີນີ້. ກຸ່ມນີ້ນີ້ເຂົາເປັນທາຍາດ ເປັນລູກຂອງພະພຸດທະເຈົ້າແຫຼະ ເພາະວ່າສິ່ງເຫຼົ່ານີ້ມັນເກີດຂຶ້ນອາໄສຫຍັງ? ອາໄສພະພຸດທະເຈົ້າໝົດ ຊື່ວ່າພະພຸດທະເຈົ້າປະທານໃຫ້. ຄືພວກອາດຕະມາມີຜ້າໃຊ້ທຸກມື້ນີ້ກໍເພາະພະພຸດທະເຈົ້າປະທານໃຫ້. ແມ່ນຢູ່ແມ່ອອກເອົາມາຖວາຍ ແຕ່ພະພຸດທະເຈົ້າບໍ່ອະນຸຍາດ ມັນບໍ່ມີ ບໍ່ໄດ້ໃຊ້ ຊື່ວ່າເປັນການປະທານຈາກພະພຸດທະເຈົ້າ. ຄັນຜູ້ໃດກໍຕາມບັນລຸໂສດາບັນ ສະກະທາຄາມີ ອະນາຄາມີ ຊື່ວ່າບໍລິໂພກແບບທາຍາດ ແຕ່ຍັງບໍ່ແມ່ນເຈົ້າຂອງ ເພາະຕັນຫາ ແລະ ທິດຖິຍັງ ຕັນຫາ ມານະຍັງມີຢູ່. ແຕ່ວ່າພະອະລະຫັນບັດນີ້ ບໍລິໂພກແບບເປັນເຈົ້າຂອງ ແບບເປັນໃຫຍ່ ແບບເປັນເຈົ້ານາຍ ບໍ່ເປັນລູກນ້ອງຂອງຕັນຫາ ມານະອີ່ຫຍັງແລ້ວ. ໄອ້ສອງຢ່າງແລກນີ້ມັນມີໂທດ ຄືພວກອາດຕະມາຍັງຢູ່ຂອບເຂດຂອງນີ້. ຄັນເຖິງມີສິນ ພິຈາລະນາ ບໍ່ພິຈາລະນາສິ່ງທີ່ບໍລິໂພກ ກໍຍັງຕ້ອງໄປສະເຫວີຍທຸກຢູ່ນະ. ເພິ່ນກະຕຸ້ນນະ ທຳມະເທສະນານີ້ກະຕຸ້ນໃຫ້ພະພິກຂຸຕ້ອງມີສະຕິສຳປະຊັນຍະ ລະແວດລະວັງໃນການບໍລິໂພກ ເພື່ອໃຫ້ມີສະຕິສຳປະຊັນຍະຍິ່ງໆຂຶ້ນໄປ. ແຕ່ຖາມວ່າໂທດມັນມີຢູ່ບໍ່? ມີຢູ່ແລ້ວ ເພາະວ່າຕົວເອງເປັນຄົນທຸສິນ. ຍາກເນາະ. ເຄີຍມີຍັກຕົວໜຶ່ງ ລາວຊື່ວ່າສູຈິໂລມະຍັກ. ສູຈິໂລມະຍັກນີ້ໄປຟັງທຳແລ້ວບັນລຸໂສດາບັນຊະເດ້ ແມ່ອອກສີໄວເອີຍ. ແຕ່ວ່າໜ້າຕາລາວອັບປະລັກຫຼາຍ ເໝືອນກັບບົ້ງຂົນ. ເປັນໃດບົ້ງຂົນນະ? ເຄີຍເຫັນບົ້ງຫານບໍ່? ມັນໄປດາດນັ້ນ ຂົນແທງອອກມາຈາກໂຕນີ້. ແຕ່ວ່າບັນລຸເປັນພະໂສດາບັນໄປຟັງທຳ ຊິໄປທຳຮ້າຍພະພຸດທະເຈົ້າ. ແຕ່ວ່າໝູ່ຕັກເຕືອນ ພາກັນເຂົ້າໄປໃກ້ ພະພຸດທະເຈົ້າສະແດງທຳໃຫ້ຟັງ ບັນລຸໂສດາບັນຊ້ຳ. ອະດີດຊາດລາວເຄີຍເປັນຫຍັງ? ອະດີດຊາດລາວເປັນຫຍັງ? ຊາດປັດຈຸບັນລາວເປັນເທວະດາ ແຕ່ວ່າມັນເໝືອນກັບຕົວບົ້ງນີ້ ຜິວພັນລາວຫັ້ນນະ ຂົນປົ່ງອອກຄືຕົວເໝັ້ນ ຄືຕົວຫຍັງນີ້ນະ. ອະດີດຊາດລາວເຄີຍໄປໃຊ້ສອຍເສນາສະນະຂອງສົງ ແລ້ວບໍ່ລະແວດລະວັງ ນອນກິ້ງເກືອກໄປເລີຍໃນເສນາສະນະຂອງສົງຫັ້ນນະ. ຈັກເຫື່ອ ຈັກໄຄ ຈັກຂົນໄປຖືກ ຄູບາອາຈານນີ້ ຄັນຂົນຖືກພື້ນ ຖືກເສົາ ຖືກຝາ ຄູບາອາຈານເປັນອາບັດເດ້. ຖືກຕຽງຕັ່ງຂອງສົງນີ້ ເປັນອາບັດນັບຕາມຈຳນວນເສັ້ນຂົນ. ຄູບາອາຈານກໍເລີຍຈຳເປັນຕ້ອງມີຜ້າປູນັ່ງ ມີຜ້າປູນອນ ເພື່ອບໍ່ໃຫ້ຖືກເສນາສະນະຂອງສົງເດ້. ເຫື່ອໄຄບໍ່ໃຫ້ຖືກ. ແຕ່ຜູ້ນີ້ນີ້ລາວໄປເຮັດແບບນັ້ນ ຫຼັງຈາກລາວຕາຍແລ້ວ ກຸສົນສົ່ງຜົນ ເພາະລາວຢູ່ໃກ້ວັດໃກ້ວາ. ແຕ່ວ່າໂທດຂອງການທີ່ລາວເຮັດແບບນັ້ນ ກໍຍັງໄປສົ່ງຜົນໃຫ້ລາວອັບປະລັກຢູ່. ດີທີ່ວ່າຢູ່ໃກ້ ໄດ້ຟັງທຳຟັງຫຍັງແດ່ ກໍເປັນປັດໄຈໃຫ້ໄປບັນລຸທຳເປັນພະໂສດາບັນ. ເອົາບໍ່ລະໜ້າຕາອັບປະລັກເດ້. ຊັ້ນເວລາເຮົາໄປໃຊ້ສອຍເສນາສະນະຂອງສົງ ພວກເຮົາກໍຕ້ອງລ້າງຕີນໃຫ້ດີໆ ເຊັດຕີນໃຫ້ດີ ຈັ່ງຂຶ້ນສາລົງສາລາກໍຕາມ. ຄັນເປັນໄປໄດ້ກໍມີຜ້າໄປປູລົງນຳ ຜ້າໄປປູນັ່ງທາບລົງຊີ້ນະ. ຢູ່ວັດແລ້ວ ຖ້າເຊັດຕີນຄູບາອາຈານ ເຮົາແມ່ນວ່າເພິ່ນໄປໃສ່ຮ່ວມກັນໄດ້ບໍ່? ກໍບໍ່ເປັນຫຍັງ ແຕ່ວ່າຢ່າໄປໃຫ້ເປື້ອນບ່ອນເພິ່ນໃຊ້ສອຍນັ່ງໃຊ້ສອຍນອນຫັ້ນ. ບ່ອນຫັ້ນບ່ອນເພິ່ນໃຫ້ເຊັດຢູ່ແລ້ວ. ຄັນເປັນໄປໄດ້ກໍແມ່ນມີຜ້າອັນໜຶ່ງເຮົາໄປປູລົງ ແລ້ວນັ່ງບໍ່ໃຫ້ຂົນເຮົາຖືກ ບໍ່ໃຫ້ຂີ້ເຫື່ອຂີ້ໄຄເຮົາຖືກກໍດີຊີ້ນະ. ຄັນເຮົາໃສ່ໃຈໄປນີ້ເປັນຫຍັງ? ເປັນບຸນ ສະຕິສຳປະຊັນຍະມັນກໍເກີດ. ເຫັນບໍ່ ຄູບາອາຈານເວລາໄປໃສປຶບ ເພິ່ນຈະມີຜ້າປູນັ່ງ ຄືແບບພວກອາດຕະມາຕ້ອງເອົາພາດບ່າໄປນະ ຢ້ານລືມ. ພໍເຫັນບໍ່ໄດ້ກໍປູລົງ ປ້ອງກັນບໍ່ໃຫ້ຜ້າເສຍຫາຍນຳ ປ້ອງກັນບໍ່ໃຫ້ເສນາສະນະສົງເສຍຫາຍນຳ. ສົມມຸດວ່າຄູບາມັນມີສິນຫຼາຍເນາະ ສິນຫຼາຍ ແລ້ວເກີດປ່ອຍ ສິກອອກຈາກການເປັນພະ ມາເປັນຈົວນີ້ ອາບັດມັນຕ້ອງນ້ອຍໂຕກ່ອນ. ແມ່ນ ອາບັດມັນໜ້ອຍລົງ. ສິກແລ້ວກໍອາບັດຫາຍ ອາບັດເລັກນ້ອຍຫັ້ນນະ ອາບັດຫາຍ. ບໍ່ຈຳເປັນຕ້ອງສິກເດ້. ປະຕິຍານຕົວເອງວ່າ ຈົ່ງຊົງຈຳໄວ້ວ່າຂ້າພະເຈົ້າເປັນສາມະເນນ ກໍກາຍເປັນສາມະເນນໂລດ. ງ່າຍໆ ຈຶ່ງໄດ້ຈາກພະເປັນເນນນີ້ນະ. ບໍ່ແມ່ນຄິດໃດ ຕ້ອງປະຕິຍານກັບອົງໃດອົງໜຶ່ງ ຜູ້ໃດຜູ້ໜຶ່ງ. ຄັນສິກກໍບໍ່ຍາກເດ້ ບໍ່ຈຳເປັນຕ້ອງໄປສິກນຳຄູບາອາຈານ. ສົມມຸດວ່າ ເອົາ ກັບອາດຕະມານີ້ໄປສິກກັບຈົວນ້ອຍກໍໄດ້ ພໍ່ອອກແມ່ອອກກໍໄດ້. ອາດຕະມາກໍບອກແມ່ອອກ ອາດຕະມາຊິລາສິກຂາເດີ ຟັງອາດຕະມາເດີ. ສິກຂັງປັດຈັກຂາມິ ຄີຫິຕິມັງທາເຣທະ. ຂ້າພະເຈົ້າສະຫຼະສິກຂາແລ້ວ ຂໍຈົ່ງຊົງຈຳໄວ້ວ່າຂ້າພະເຈົ້າເປັນຄະລືຫັດ ນັບຕັ້ງແຕ່ຕອນນີ້ເປັນຕົ້ນໄປ. ອາຈານຖືວ່າສິກແລ້ວ. ເອີ ບາງເທື່ອນີ້ພະຕ້ອງຮຽນເດ້ ຈະຖືກເຂົາປ້ຳຂຶ້ນມາເຮັດຫຍັງເປັນປາລາຊິກເດ້. ເຖິງເຂົາມາປ້ຳກໍເປັນປາລາຊິກແມ່ພຽງ. ຄັນເຂົາມາປ້ຳແລ້ວ ຄັນໃຈບໍ່ຍິນດີເລີຍ ໃຄແລ້ວບໍ່ ມັນກໍຕ້ອງຍິນດີ. ອ້າວ ສົມມຸດວ່າມີໜ້າຕາດີຄືອາຈານເວດນີ້ ສົມມຸດ ອ້າວ ສົມມຸດຊື່ໆເດ້ ມີຜູ້ສາວໄປເຫັນ ປ້າ ອາຈານເວດນີ້ຄືຫຸ່ນດີແທ້ ຫຸ່ນແບບກະປຸກລຸກຈັ່ງຊີ້ນະ ມັກແບບນີ້ສະເປັກ ຫຼອຍບາດນີ້ ອາຈານເວດໄປຢູ່ຜູ້ດຽວປຶບ ເອົາຢາສະຫຼົບໄປຕົບຈັກໜ່ອຍໜຶ່ງ ສົມມຸດເນາະ ປ້ຳເລີຍ ແຕ່ອາຈານເວດຍັງຮູ້ເມື່ອຢູ່. ການທີ່ອາຈານເວດຈະບໍ່ຍິນດີນຳນີ້ ມັນເປັນເລື່ອງຍາກ. ເບື້ອງຕົ້ນນີ້ອາດຈະບໍ່ຢາກເຮັດອີ່ຫຍັງ ແຕ່ເວລາມີການເສບສົມເຂົ້າໄປແລ້ວ ຈະບໍ່ຍິນດີເລີຍນີ້ ມັນຍາກ ເພິ່ນວ່າ. ແຄ່ຍິນດີແຄ່ຂະນະຈິດດຽວເອງ ໜ້ອຍດຽວເອງ ກໍເປັນປາລາຊິກແລ້ວ. ຄັນຊິບໍ່ຈຳເປັນຕ້ອງເວົ້າເຖິງອາຈານແກ່ນທີ່ຫຼໍ່ເຫຼົາກວ່າຫັ້ນອີກບາດນີ້ເນາະ. ອ້າວ ຕ້ອງຮຽນໄດ໋ ຄັນບໍ່ຮຽນນີ້ຕາຍ ຢາກບວດໃໝ່ບວດບໍ່ໄດ້ເດ້. ບວດໄດ້ແຄ່ເປັນຈົວ ແລ້ວກໍຕ້ອງຮຽນບາງເທື່ອເນາະ ຕອນໃກ້ຕາຍມາ ບໍ່ຍາກກໍຍາດໂຍມເອີຍ ຕອນໃກ້ຕາຍ ບາງເທື່ອມີສິກຂາບົດບັກຫຼາຍຂໍ້ ດັນຜິດໄປຫ້າໂຕແລ້ວ ບໍ່ມີຜູ້ມາ ຄູບາອາຈານບໍ່ມີຈັກຄົນເລີຍຢູ່ຫັ້ນ ມີແຕ່ພໍ່ແມ່ຕົວເອງມາເບິ່ງ. ຄັນລາສິກຂາຕອນນັ້ນ ຕອນໃກ້ຕາຍໄດ້ ມັນຕາຍຕອນລາສິກຂາແລ້ວ ມັນໄປສຸຄະຕິໂລກສະຫວັນໄດ້ ໃຈມັນບໍ່ເສຍຫາຍ. ຂອງເພິ່ນກໍຖືສິນ ເພິ່ນກໍປະຕິບັດມາເນາະ. ເຄີຍມີຄູບາອົງໜຶ່ງມາເວົ້ານຳ ໂອ້ຍ ຂ້ານ້ອຍຢ້ານຂ້ານ້ອຍຢູ່ບໍ່ໄດ້ເດ້ ຂ້ານ້ອຍຢ້ານຂ້ານ້ອຍຢູ່ບໍ່ໄດ້ ຢາກຢູ່ນະ ແຕ່ວ່າມັນຄືວ່າຜິດສິນຕະຫຼອດແທ້ ເພິ່ນວ່າ ຮັກສາຍາກແທ້ສິນນີ້. ອາຈານ ຄັນສົມມຸດຂ້ານ້ອຍຊິເປັນຫຍັງໄປແລ້ວ ຂ້ານ້ອຍໄປຂໍລາສິກຂາຕອນໃກ້ຕາຍໄດ້ບໍ່ ເພິ່ນວ່າ. ກໍເລີຍອະທິບາຍໃຫ້ລາວ ມັນບໍ່ແມ່ນເລື່ອງອີ່ຫຍັງດອກ ມັນບໍ່ແມ່ນເລື່ອງຜິດອີ່ຫຍັງ ໄດ້ ລາສິກຂາຕອນໃກ້ຕາຍກໍໄດ້ ແຕ່ຮູ້ບໍ່ລະຊິຕາຍຕອນໃດ? ໂຕນີ້ແຫຼະມັນຫຍຸ້ງ ມັນສ່ຽງເດ້. ເອົາ ສົມມຸດວ່າອາຈານຢູ່ດີແລ້ວ ອາຈານຢູ່ເປັນພະໃຫ້ພວກຂ້ານ້ອຍກາບໄຫວ້ຫັ້ນນະ ຢູ່ໄປຈົນເຖົ້າຈົນແກ່ອີກ 20-30 ປີ ແຕ່ວ່າຢູ່ນະລົກຫຼາຍລ້ານປີ ເອົາບໍ່ແມ່ອອກສີໄຫວ? ຄັນຊັ້ນກໍເຫັນໃຈຄູບາອາຈານເລີຍ ໃຫ້ຄູບາອາຈານສິກ ເພິ່ນກໍບໍ່ຢາກໄປນະລົກ ເພິ່ນກໍບໍ່ຢາກໄປນະລົກຄືກັນ. ອາດຕະມານີ້ເຄີຍຄິດແບບນີ້ເລີຍເດ້ວ່າ ຊິໄປນະລົກກະຢ່າ ອາດຕະມານີ້ ອາດຕະມາຈະພະຍາຍາມຢູ່ ເພາະໄດ້ພໍ້ພະພຸດທະເຈົ້ານີ້ຍາກ. ແຕ່ບາງຄັ້ງກໍ ປ້າ ຄັນໄປນະລົກນີ້ ມັນໄດ້ສັ່ງສົມບາລະມີອີ່ຫຍັງບໍ່ ໄປນະລົກນີ້? ມັນກໍຄິດຄືກັນເນາະ ລ້ານປີຢູ່ນະລົກອະ ຫຼາຍລ້ານ ຫຼາຍຮ້ອຍລ້ານປີຢູ່ນະລົກ ມັນລະເສຍປະໂຫຍດການສັ່ງສົມບາລະມີນີ້ ຄຸ້ມບໍ່ແມ່ອອກສີໄຫວວ່າ? ສົມມຸດວ່າເຮົາຍັງໄປເປັນມະນຸດ ເກີດຕໍ່ເປັນມະນຸດໄດ້ ຈະທຸກຈະຍາກ ຍັງມີການບຳເພັນວິລິຍະ ຂັນຕິ ສັດຈະໃນຕໍ່ໄປໄດ້. ທ່ານຜູ້ບຳເພັນບາລະມີຕ້ອງໃສ່ໃຈຫຼາຍເຕີບເດ້ແມ່ອອກ. ກໍຄືພໍ່ແມ່ອອກເວົ້າກໍຖືກແຫຼະ ຖືກຕາມພໍ່ແມ່ອອກ ຄິດວ່າມັນຢູ່ງ່າຍແລ້ວ ຢູ່ດີແລ້ວ ສະບາຍແລ້ວ ໃຫ້ພວກຂ້ານ້ອຍໄດ້ກາບໄຫວ້ ໄດ້ໃຫ້ທານ ໄດ້ພາພວກຂ້ານ້ອຍເຮັດບຸນ. ຄັນຮັກສາສິນໄດ້ດີ ດີແທ້ ຈະເລີນພາວະນາໄດ້ດີ ດີແທ້ຍາດໂຍມ. ແຕ່ວ່າກິເລດຂອງພວກເຮົານີ້ນະ ເບິ່ງເຮົາເອງນີ້ແຫຼະ ບາງເທື່ອວັດກໍຍັງບໍ່ຢາກເຂົ້ານະ ໄດ້ຍິນສຽງໝູ່ໂທລະສັບ ຜູ້ນີ້ເຄີຍໂທໄປ ມາຊວນໄປວັດດຸໆ ຍັງບໍ່ຮັບຮອດສາຍພຸ້ນນະ ບາງເທື່ອ ແມ່ນບໍ່? ຈິດໃຈມັນເສຍຫາຍໄປໃດກໍມີເດ້. ແລະອາບັດຂອງພະມັນຕ່າງຈາກຍາດໂຍມ ບາງເທື່ອຕ້ອງເຂົ້າກຳ ຖືກລົງໂທດ ຕ້ອງອາໄສພະ 20 ອົງຂຶ້ນໄປອັບພານະກຳ ຈຶ່ງຄ່ອຍພົ້ນຈາກໂທດ ບໍ່ພົ້ນແລ້ວແມ່ນໄປອະບາຍຊີ້ນະ. ຄັນຕາຍຕົວນັ້ນກໍໄປອະບາຍແທ້ໆ. ມັນກໍເລີຍມີຄວາມແຕກຕ່າງກັນຢູ່ແບບນັ້ນ. ໄປກິນເຂົ້າຍາດໂຍມອີກຕ່າງຫາກ ໂອ້ຍ ອາຈານເວດເອີຍ ຕຽມໂລດພວກເຮົາ. ອາຈານເວດ ຄູບາຢູ່ວັດ ອາຈານບໍ່ລຸກມາສວດມົນກັບ ຈາກນັ້ນ ສົມມຸດວ່າ ພະທີ່ວ່າເພິ່ນບວດແລ້ວເນາະ ແຕ່ເພິ່ນເສບຢາບ້າຫຍັງປະມານນີ້ນະ ແລ້ວບາດນີ້ເພິ່ນສາມາດແກ້ກຳໄດ້ບໍ່ ຫຼືວ່າຕ້ອງສິກຢ່າງດຽວ ແລະ ສາມາດກັບມາບວດເປັນພະໄດ້ບໍ່ ຫຼືວ່າບວດໃຫ້ເປັນຜົວໄດ້? ໃຫ້ເຮົາເຂົ້າໃຈແບບນີ້ ກຳນີ້ບໍ່ມີການແກ້ໄດ້. ກຳເຮັດອັນໃດໄປ ອັນນັ້ນຕ້ອງສົ່ງຜົນແນ່ນອນ. ແຕ່ສຳລັບວ່າແຄ່ເສບຢາບ້ານີ້ ມັນບໍ່ແມ່ນປາລາຊິກເດ້. ປາລາຊິກເທົ່ານັ້ນທີ່ຈະມາບວດບໍ່ໄດ້. ເສບເມຖຸນທຳ, ລັກຂະໂມຍສິ່ງຂອງຂອງຄົນອື່ນ, ຄ້າມະນຸດ, ໂດຍທີ່ສຸດແມ້ແຕ່ເອົາຢາທຳແທ້ງໃຫ້ເຂົາກິນ ຫຼືບອກເຂົາໄປທຳແທ້ງ ກໍຊື່ວ່າຄ້າມະນຸດ. ອວດຄຸນວິເສດທີ່ບໍ່ມີຈິງ, ຂ້ອຍເປັນໂສດາບັນ ສະກະທາຄາມິ ອະນາຄາມິ ບໍ່ ຂ້ອຍໄດ້ຊານ ໄດ້ອະພິນຍາ ບໍ່ ຂ້ອຍບັນລຸນີ້ບັນລຸນັ້ນ. ອັນນີ້ສີ່ຢ່າງນີ້ແມ່ນຕ້ອງເຂົາແລ້ວກັບມາບວດບໍ່ໄດ້, ຄັນບວດກໍໄດ້ແຄ່ຈົວ. ແຕ່ເສບຢາບ້ານີ້ມັນເປັນອາບັດແຄ່ທຸກກົດ, ເປັນອາບັດເລັກນ້ອຍເດ້. ແຕ່ມັນດັນຂັດກັບກົດໝາຍບ້ານເມືອງດຽວນີ້. ຄັນກົດໝາຍບ້ານເມືອງເຂົາປັບໃໝ ຈັບກຸມຄຸມຂັງ ກໍເວົ້າໄປຕາມກົດໝາຍບ້ານເມືອງເຂົາ. ແຕ່ຖາມວ່າແຄ່ເປັນຊ່ຳນີ້ນີ້ແກ້ໄຂໄດ້ບໍ່? ມັນແຄ່ຢຸດແລ້ວມັນກໍເຊົາແລ້ວ. ຢຸດເຮັດພຶດຕິກຳແບບນັ້ນ ມັນກໍຄືເຊົາແລ້ວຊີ້ນະ. ກໍກາຍໄປສະແດງອາບັດແລ້ວ ອາບັດກໍຫາຍ, ກໍກາຍເປັນພະປົກກະຕິ. ແມ້ແຕ່ດື່ມນ້ຳເມົາຄືກັນເດ້. ດື່ມເຫຼົ້າກໍເປັນອາບັດແຄ່ປາຈິດຕີເດ້. ແຕ່ມັນດັນສັງຄົມເຂົາລັງກຽດ, ສັງຄົມເຂົາລັງກຽດ, ມັນກໍເລີຍເປັນເຫດໃຫ້ເບິ່ງບໍ່ດີເນາະ, ເປັນເຫດໃຫ້ເບິ່ງບໍ່ດີ. ເຂົ້າໃຈບໍ່ພວກຕັ້ງ? ໄອ້ໄປຈັບກັນສິກ ຈັບກັນສິກ ອັນບໍ່ເປັນອັນສິກເດ້. ເຫັນບໍ່? ຕຳຫຼວດເຂົາໄປມັກໄປຈັບພະສິກຫັ້ນນະ, ບໍ່ເປັນອັນສິກເດ້. ຕາບໃດກໍຕາມທີ່ອົງນັ້ນບໍ່ຢາກສິກເອງ, ຈະບໍ່ເປັນການສິກຈັກເທື່ອ. ສົມມຸດຕອນນີ້ມີຄົນພະຍາຍາມມາຈັບອາຈານແຊມສິກ, ແຕ່ຈິດອາຈານແຊມບໍ່ໄດ້ຄິດຈະສິກເລີຍ. ເຖິງຈັບໄປນຸ່ງເຄື່ອງເປັນແບບຊາວບ້ານທົ່ວໄປເປັນ 10 ປີ, ແຕ່ກໍບໍ່ຊື່ວ່າສິກ. ບໍ່ຊື່ວ່າສິກເດ້. ຄັນໄປຮ່ວມເສບເມຖຸນທຳກໍເປັນປາລາຊິກ. ຄັນໄປລັກຂະໂມຍສິ່ງຂອງກໍເປັນປາລາຊິກໄປ, ແບບນີ້ເປັນຕົ້ນ. ຄັນຊັ້ນໄປຈັບກັນສິກ ບໍ່ເປັນອັນສິກ. ຄູບາອາຈານເລີຍຕ້ອງຮຽນວ່າສິກນີ້ຕ້ອງສິກແບບໃດ. ມີອົງປະກອບຫົກປະການພຸ້ນເດ້, ອົງຂອງການສິກນີ້ ບໍ່ແມ່ນງ່າຍໆເດ້ເນາະ. ຄັນຊັ້ນເນາະ, ເຄີຍມີພະອົງໜຶ່ງແມ່ນບໍ່ ຢູ່ໄທອະ? ມີພະອົງໜຶ່ງ ພະວິມົນທຳ ເຂົາເອີ້ນເພິ່ນ ຫຼວງພໍ່ອາດ ອາດສະພະ. ຕອນນັ້ນມັນມີເລື່ອງກັນ ເລື່ອງກ່ຽວຈະຂຶ້ນເປັນສັງຄະລາດ, ຍາດຊິງກັນ. ກໍເລີຍມີຄົນໄປກ່າວຕູເພິ່ນເນາະ, ແລ້ວກໍຈັບເພິ່ນສິກ. ເພິ່ນກໍບອກເພິ່ນບໍ່ສິກ, ເຈົ້າຊິຈັບຂ້ອຍກໍຈັບ, ເອົາເພິ່ນໄປຂັງເດ້, ເອົາເພິ່ນໄປຂັງ. ເພິ່ນນັ້ນຢູ່ ຖືກຂັງຄຸກຢູ່, ເພິ່ນກໍໄປຂຽນແປຕຳລາ, ແປຄຳພີວິສຸດທິມັກ, ແປມາເປັນພາສາໄທ ຈົນແລ້ວວິສຸດທິມັກເດ້. ສຸດທ້າຍແລ້ວກໍໄດ້ຄືນສະມະນະສັກໃຫ້ເພິ່ນອີ່ຫຍັງຄືເກົ່າ, ເພາະເພິ່ນວ່າເພິ່ນບໍ່ໄດ້ສິກ. ເພາະບໍ່ມີຈິດຄິດຈະສິກກໍບໍ່ເປັນອັນສິກ. ເຈົ້າຈັບຂ້ອຍໄປນຸ່ງແບບໃດກໍຕາມ ຂ້ອຍບໍ່ເປັນອັນສິກ. ຄັນພະໄປຈັບ ພະຖືກຕຳຫຼວດຈັບສິກ ຈັບສິກ ບໍ່ເປັນອັນສິກ. ນອກຈາກໃຫ້ເຂົາໄປປະຕິຍານຕົວເອງ, ໃຫ້ເຂົາຍິນດີໃນການສິກອີ່ຫຼີ ແລະ ປະຕິຍານຕົວເອງ, ຈັ່ງຄ່ອຍເປັນອັນສິກ. ເຂົ້າໃຈບໍ່ ປອກຕັງ? ເອົາ ມາຈື່ຊື່ໂຕນີ້ກ່ອນ. ຈັກຂຸທະວານວິຖີ, ໂສຕະທະວານວິຖີ, ຄານະທະວານວິຖີ, ຊິວຫາທະວານວິຖີ, ກາຍະທະວານວິຖີ, ມະໂນທະວານວິຖີ. ຫຼືເອີ້ນຕາມວິນຍານວ່າ ຈັກຂຸວິນຍານວິຖີ, ໂສຕະວິນຍານວິຖີ, ຄານະວິນຍານວິຖີ, ຊິວຫາວິນຍານວິຖີ, ກາຍະວິນຍານວິຖີ ແລະ ມະໂນວິນຍານວິຖີ. ໃຜເອີ້ນຕາມວິນຍານກໍໄດ້, ເອີ້ນຕາມທະວານກໍໄດ້, ເປັນຊື່ອັນດຽວກັນ. ມາເບິ່ງວິສະຍະປະວັດຕິບາດນີ້. ວິສະຍະປະວັດຕິ ເຮົາວ່າຫຍັງເກາະ ນິງ? ວິສະຍະປະວັດຕິນີ້ໝາຍເຖິງຫຍັງ? ປະວັດຕິ ຄວາມເປັນໄປຂອງຈິດໃນອາລົມຕ່າງໆ. ອ່ານຫຼືເວົ້ານີ້ນະ? ຄວາມເປັນໄປຂອງອາລົມ ບໍ່ແມ່ນຄວາມເປັນໄປຂອງຈິດເດ້. ຄວາມເປັນໄປຂອງອາລົມ. ໃນວິຖີຈິດໜຶ່ງໆ. ວິຖີຈິດນະ ຄວາມເປັນໄປຂອງຈິດ, ແຕ່ວິສະຍະປະວັດຕິ ຄວາມເປັນໄປຂອງອາລົມທາງຈິດ. ທາງປັນຈະທະວານມີສີ່. ປັນຈະທະວານຄືຫຍັງ? ຕາ ຫູ ດັງ ລີ້ນ ກາຍ ເອີ້ນວ່າປັນຈະທະວານເນາະ. ແມ່ຈິນດາລາຈົດເດ້. ອາຈານ ຂ້ານ້ອຍຢາກໃຫ້ອາຈານເວົ້າແລະແປເປັນພາສາລາວພ້ອມນະ ເພິ່ນວ່າ. ເພິ່ນຈົມມາມື້ຄືນນີ້ ອາຈານເວົ້າບາລີນະ ຂ້ານ້ອຍບໍ່ເຂົ້າໃຈ ເພິ່ນວ່າ. ເນາະ ປັນຈະທະວານກໍຄືທະວານຫ້າ ຄື ຈັກຂຸທະວານ ໂສຕະທະວານ ຄານະທະວານ ຊິວຫາທະວານ ແລະ ກາຍະທະວານ. ທະວານທັງຫ້ານີ້ມີອາລົມຢູ່ສີ່ແບບ. ເອົາ ອ່ານຊື່ມານຳກັນດູ. ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ເປັນຕາຈື່ຍາກບໍ່? ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອີກຮອບໜຶ່ງ. ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອະຕິມະຫັນຕາລົມ, ອະຕິແປວ່າໃຫຍ່ຍິ່ງ, ມະຫັນຕະນີ້ແປວ່າໃຫຍ່, ອາລົມອັນໃຫຍ່ຍິ່ງ ເອີ້ນວ່າອະຕິມະຫັນຕາລົມ. ອາລົມອັນໃຫຍ່ຍິ່ງ. ອັນໃຫຍ່ຍິ່ງ ຍິ່ງໃຫຍ່ ຍິ່ງໃຫຍ່ກໍໄດ້ ໃຫຍ່ຍິ່ງກໍໄດ້ ເພາະວ່າໂຕຫຼັງນີ້ໃຫຍ່ທຳມະດາ. ອໍ ອັນນີ້ໃຫຍ່ຍິ່ງ ໂຕອະຕິນີ້ໃຫຍ່ກວ່າ ໃຫຍ່ຍິ່ງ ໃຫຍ່ກວ່າ. ເອີ້ນວ່າອະຕິມະຫັນຕາລົມ. ມະຫັນຕະໄພ ມະຫັນຕະໄພ ເຄີຍໄດ້ຍິນບໍ່? ມະຫັນຕະໄພ ມະຫັນຕະໄພ ແປວ່າໄພຫຍັງ? ໄພໃຫຍ່ ແຕ່ວ່າອະຕິເຂົ້າມາອີກກໍໄພໃຫຍ່ຍິ່ງ ໃຫຍ່ຢ່າງຍິ່ງ. ຄືກັນເລີຍ ອາລົມອັນໃຫຍ່ຢ່າງຍິ່ງກໍເອີ້ນວ່າອະຕິມະຫັນຕາລົມເນາະ ມະຫັນຕາລົມ. ໂຕທີສອງບາດນີ້ ມະຫັນຕາລົມ ມະຫັນຕາລົມ ມະຫັນຕາລົມຄືອາລົມໃຫຍ່ ເພິ່ນນີ້ອາລົມໃຫຍ່. ມະຫັນຕະແປວ່າໃຫຍ່ ບວກກັບອາລົມເປັນມະຫັນຕາລົມ ອາລົມອັນໃຫຍ່ ອາລົມອັນໃຫຍ່. ຜ່ານບໍ່? ແມ່ອຶ່ງ ຜ່ານບໍ່ແມ່ອຶ່ງ? ມະຫັນຕາລົມ. ປະລິດຕາລົມບາດນີ້ ປະລິດຕະມັນແປໄດ້ຫຼາຍຄວາມໝາຍ ແຕ່ໃນທີ່ນີ້ໝາຍເຖິງເລັກນ້ອຍ ເລັກນ້ອຍ. ນິງ ແປວ່າເລັກນ້ອຍເດີ ນິງເດີ. ອາລົມເລັກນ້ອຍເອີ້ນວ່າປະລິດຕາລົມ. ເຫັນເນາະ ອະຕິປະລິດຕາລົມ ນ້ອຍຍິ່ງ ນ້ອຍຍິ່ງອັນນີ້ ໃຫຍ່ຍິ່ງ ໃຫຍ່ ນ້ອຍ ນ້ອຍຍິ່ງ. ພວກແມ່ອອກຈະໄປຈື່ໄປໃດກໍໄດ້ ໃຫ້ຕົວເອງເຂົ້າໃຈ. ນ້ອຍໃຫຍ່ ໃຫຍ່ຍິ່ງ ນ້ອຍຍິ່ງ ກໍແລ້ວແຕ່ ຈະໄປຈື່ໄປໃດກໍໄດ້ ໃຫ້ຕົວເອງເຂົ້າໃຈ. ໃຫຍ່ ໃຫຍ່ຍິ່ງ ນ້ອຍ ນ້ອຍຍິ່ງ ກໍແລ້ວແຕ່. ຫາວິທີຈື່ເອົາ. ເອົາ ລອງເວົ້າພ້ອມກັນຈັກສາມຮອບດູ. ທາງປັນຈະທະວານມີສີ່ຄື ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອີກຮອບໜຶ່ງ. ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ທັນບໍ່? ອະຕິມະຫັນ, ມະຫັນ, ປະລິດຕະ, ອະຕິປະລິດຕະ. ມັນເປັນສີ່ຢ່າງ ແຕ່ມັນເປັນຄືເປັນລະດັບ ເປັນລະດັບຂອງມັນ ເປັນລະດັບຂອງມັນ. ເອົາທາງມະໂນທະວານຈັກໜ້ອຍໜຶ່ງ. ທາງມະໂນທະວານມີສອງ ອັນທີ່ຈື່ງ່າຍເນີ້ຍ ວິພູຕາລົມ, ອະວິພູຕາລົມ, ວິພູຕາລົມ, ອະວິພູຕາລົມ, ວິພູຕາລົມ, ອະວິພູຕາລົມ. ວິພູຕາລົມແປວ່າອາລົມຊັດເຈນ ອາລົມຊັດເຈນ ວິພູຕາລົມນີ້. ອະວິພູຕາລົມກໍຄືອາລົມບໍ່ຊັດເຈນ. ເນາະ ຈື່ບໍ່? ວິພູຕາລົມ ອາລົມທີ່ຊັດເຈນ. ວິພູ ວິພູ ຕົວນີ້ ວິພູຕາລົມ ແປວ່າອາລົມຊັດເຈນ. ອະວິພູຕາລົມ ອາລົມບໍ່ຊັດເຈນ. ທາງມະໂນທະວານ ສະແດງວ່າທາງປັນຈະທະວານມີສີ່ ທາງມະໂນທະວານມີສອງ ລວມເປັນຫົກ. ແຕ່ຂຽນໄວ້ຫົວຂໍ້ມັນໄດ້ວ່າ ອັນນີ້ເປັນກາມ. ກາມາລົມ ຂຽນແບບນີ້ເດີ ອາລົມໃນກາມຊະວະນະ ຂຽນໃສ່ວ່າກາມຊະວະນະເດີ. ຂຽນໃສ່ເອງເດ້ ໃຫ້ຈື່ເອງເດ້ ອັນນີ້ເດີ ຂຽນໃສ່ເອງ. ອາຈານ ຂໍໂທດ ຂ້ານ້ອຍນຳບໍ່ທັນ ອາຈານເວົ້າຕື່ມໂຕກາມຊະວະນະ. ກາມຊະວະນະ ທັງຫົກຢ່າງນີ້ນະ ເອີ້ນວ່າກາມຊະວະນະເທົ່ານັ້ນ. ຍັງບໍ່ທັນເວົ້າເລື່ອງຂອງພວກຊານ. ພວກຊານມັນກໍຈະມີອາລົມຂອງມັນຕ່າງຫາກອີກ. ມັນເປັນໄປທາງມະໂນທະວານ ແຕ່ເປັນປະເພດຊານ ເຮົາຈະບໍ່ທັນເວົ້າຮອດ. ອາຈານກໍເລີຍບອກວ່າ ອັນນີ້ມັນເປັນໄປທາງກາມຊື່ໆ ກາມຊະວະນະເນາະ ກໍໝາຍເຖິງອະກຸສົນ 12 ອະກຸສົນ 12 ມະຫາກຸສົນແປດ ມະຫາກິລິຍາແປດ ຫະສິຕຸປາທະເທົ່ານັ້ນ. ພວກນີ້ນະ ຟັງທັນບໍ່? ບໍ່ທັນເວົ້າເລື່ອງຊານ. ຊານມັນຈະມີວິຖີຫຼາຍກວ່ານີ້ ມັນຈະມີວິທະຍາປະວັດຕິຫຼາຍກວ່ານີ້ ທາງຊານນະ. ແຕ່ຕອນນີ້ນີ້ ທາງໃຈ ເຖິງຈະເປັນທາງໃຈ ແຕ່ຍັງບໍ່ທັນເວົ້າເລື່ອງຂອງຊານ ອະພິນຍາອີ່ຫຍັງ. ເວົ້າທາງໃຈທີ່ເປັນໄປໃນກາມ. ຄຳວ່າມັນເປັນໄປໃນກາມນີ້ ໝາຍເຖິງວ່າເປັນໄປໃນຮູບ ສຽງ ກິ່ນ ລົດ ສຳຜັດ ເປັນຕົ້ນ. ຍັງບໍ່ເວົ້າເຖິງພວກອັບປະນາຊານ. ຂຽນໃສ່ຫົວຂໍ້ມັນໄວ້ເດີ ອາຈານບໍ່ໄດ້ຂຽນໃສ່ໄວ້ ໃຫ້ພວກເຮົາຂຽນເອງ. ກາມຊະວະນະ ຍັງບໍ່ທັນແມ່ນໂລກຸດຕະລະ ຍັງບໍ່ທັນແມ່ນອັບປະນາ. ຄັນພວກໂລກຸດຕະລະ ພວກຊານ ຈະເວົ້າອີກພະແນກໜຶ່ງ ມັນເປັນມະໂນທະວານຄືກັນ ແຕ່ມະໂນທະວານພິເສດ. ເພິ່ນກຳລັງເວົ້າມະໂນທະວານທົ່ວໄປທຳມະດາທີ່ເປັນໄປໃນກາມ. ຮະ? ກາມຊະວະນະມີຢູ່. ແມ່ແປມລືມປະລິເສດສາມແລ້ວເດ້ນີ້. ກາມຊະວະນະເທົ່າໃດເກາະ? 29 ອະກຸສົນ 12 ມະຫາກຸສົນແປດ ມະຫາກິລິຍາແປດ ຫະສິຕຸປາທະໜຶ່ງ ເປັນ 29. ແມ່ພົມລາວຈື່ດີ ແມ່ພົມນີ້. ແມ່ໝອນທັນບໍ່? ທັນເນາະ. ແມ່ເພັດ ແມ່ເອິງ ທັນເນາະ. ເອົາ ມາທວນເບິ່ງດູ ມາທວນເບິ່ງ ທວນເບິ່ງ ກ່ອນຈະໄປໃໝ່ຕ້ອງທວນກ່ອນເດ້ ຈະໄດ້ໄປຕໍ່ລະຫຼົງໄປເລີຍເດ້ ລືມໄປເລີຍ. ວິຊະຍະປະວັດຕິຫົກ ຄືອາລົມຫົກ ທີ່ເປັນໄປທາງທະວານທັງຫົກ ໄດ້ຫົກຢ່າງ. ວິຊະຍະປະວັດຕິ ຄືອາລົມທີ່ເປັນໄປທາງທະວານຫ້າ ມີສີ່ຢ່າງ ພ້ອມກັນ ອະຕິມະຫັນຕາລົມ ມະຫັນຕາລົມ ປະລິດຕາລົມ ອະຕິປະລິດຕາລົມ. ອະຕິມະຫັນຕາລົມ ແປວ່າອາລົມທີ່ໃຫຍ່ຍິ່ງ ໃຫຍ່ຍິ່ງ. ມະຫັນຕາລົມກໍອາລົມທີ່ໃຫຍ່ທຳມະດາ. ປະລິດຕາລົມ ອາລົມທີ່ເລັກນ້ອຍ. ອະຕິປະລິດຕາລົມ ອາລົມທີ່ນ້ອຍຍິ່ງ ນ້ອຍຍິ່ງ. ບໍ່ຄວນຈະເອີ້ນວ່າເປັນອາລົມຊ້ຳ ແຕ່ກໍເອີ້ນມັນມາຊື່ໆ ນ້ອຍເຮງຫັ້ນນະ ນ້ອຍເຮງ. ສ່ວນທາງມະໂນທະວານ ບາດນີ້ ທາງມະໂນທະວານ ຄືສອງຢ່າງ ຄືວິພູຕາລົມ ແລະ ອະວິພູຕາລົມ ໝາຍເຖິງມະໂນທະວານທີ່ເປັນໄປໃນກາມເທົ່ານັ້ນເນາະ. ວິພູຕາລົມ ແລະ ອະວິພູຕາລົມ, ອາລົມຊັດເຈນ ແລະ ອາລົມທີ່ບໍ່ຊັດເຈນ. ນີ້ ເອີ້ນອະຕິມະຫັນຕາລົມນີ້ວ່າ ຕະຖາລັມພະນະວາລະ. ຈື່ນະ. ເອີ້ນມະຫັນຕາລົມວ່າ ສະວະນະວາລະ, ເອີ້ນປະລິດຕາລົມວ່າ ໂວດທັບພະນະວາລະ, ເອີ້ນອະຕິປະລິດຕາລົມວ່າ ໂມຄະວາລະ. ເອີ້ນມັນຄິດເອົາ, ຜູ້ໃດຢາກຄິດຫາຕົວໃດກໍຄິດເອົາເອງ. ທັນເນາະ ແມ່ຈິນດາລາ? ອະຕິມະຫັນຕາລົມ ເປັນອາລົມໃຫຍ່ຍິ່ງ, ອາລົມໃຫຍ່ຍິ່ງມັນຕ້ອງມີຕະຖາລັມພະນະນຳ. ເຫັນບໍ່ ແຜງຈິດເຮົານີ້? ເຫັນບໍ່? ໂຕນີ້ເອີ້ນວ່າອາລົມໃຫຍ່ຍິ່ງ ແມ່ເພັງ. ໂດຍ ແຕ່ວ່າຈະອະທິບາຍທີຫຼັງ ໃຫ້ຄວາມເຂົ້າໃຈກ່ອນ. ໂຕທີ່ມີຕະຖາລັມພະນະເອີ້ນວ່າອາລົມໃຫຍ່ຍິ່ງ, ເພິ່ນກໍເລີຍເອີ້ນມັນວ່າຕະຖາລັມພະນະວາລະ, ໝາຍເຖິງວາລະທີ່ຕ້ອງມີຕະຖາລັມພະນະ. ວິຖີຈິດທີ່ຕ້ອງມີຕະຖາລັມພະນະເກີດຂຶ້ນ, ຈຶ່ງເອີ້ນມັນວ່າຕະຖາລັມພະນະວາລະ ຫຼື ອາລົມໃຫຍ່ຍິ່ງ. ບາງວິຖີບໍ່ມີຕະຖາລັມພະນະ, ມີແຕ່ສະວະນະ. ວິຖີນີ້ເອີ້ນວ່າມະຫັນຕາລົມ, ອາລົມໃຫຍ່ ແຕ່ວ່າບໍ່ແມ່ນໃຫຍ່ຍິ່ງ. ມັນມີແຕ່ສະວະນະນີ້ ຢູ່ນີ້ເຫັນບໍ່ ແມ່ອອກສີໄວ? ກໍເລີຍເອີ້ນມັນວ່າສະວະນະວາລະ, ວາລະນີ້ມີແຕ່ສະວະນະ. ແຕ່ບາງອາລົມບາດນີ້ ສະວະນະກໍບໍ່ມີ ແມ່ເພັງ. ສະວະນະກໍບໍ່ມີ, ມີແຕ່ໂວດທັບພະນະເກີດຂຶ້ນສອງ ຫຼື ສາມເທື່ອ. ເລີຍເອີ້ນມັນວ່າໂວດທັບພະນະວາລະ, ມັນເປັນອາລົມທີ່ເລັກນ້ອຍ ເລີຍເອີ້ນວ່າປະລິດຕາລົມ. ປະລິດຕາລົມນີ້ແຫຼະ ມີແຕ່ໂວດທັບພະນະ ກໍເລີຍເອີ້ນວ່າໂວດທັບພະນະວາລະ. ວາລະນີ້ເປັນວາລະຂອງໂວດທັບພະນະ. ແຕ່ບາງອາລົມບາດນີ້ ບໍ່ຂຶ້ນສູ່ວິຖີເລີຍ, ບໍ່ມີຫຍັງຈັກຢ່າງເລີຍ. ບໍ່ມີຫຍັງຈັກຢ່າງ, ມີແຕ່ພະວັງໄຫວຊື່ໆ. ແບບນີ້ເອີ້ນມັນວ່າໂມຄະວາລະ ຫຼື ອະຕິປະລິດຕາລົມນັ້ນແຫຼະ. ຫຼືວ່າພົ້ນວິຖີນີ້ບໍ່ອາຈານ? ແມ່ນໆ ເໝືອນຈະເປັນວິຖີ ແຕ່ມັນບໍ່ແມ່ນວິຖີ. ບໍ່ແມ່ນວິຖີ ເປັນພົ້ນວິຖີ. ກໍໂຕພະວັງຢ່າງດຽວເລີຍ. ກໍໂຕພະວັງເລີຍ. ພົ້ນວິຖີ. ແຄ່ມັນມີແນວມາກະທົບປະສາດ ແຕ່ວ່າມັນບໍ່ຂຶ້ນ, ມັນບໍ່ຂຶ້ນ, ບໍ່ສາມາດມືນຕາຂຶ້ນມາເຫັນອີ່ຫຍັງໄດ້. ເມົາອາຫານ. ເຄີຍວ່າເມົາອາຫານ ຢາກມືນຕາຂຶ້ນ ມັນບໍ່ຂຶ້ນຫັ້ນນະ. ຮະ? ຕອນບໍ່ມີໂວດທັບພະນະ ນັ້ນແຫຼະ, ບໍ່ມີໂວດທັບພະນະເລີຍ ເລີຍເອີ້ນວ່າໂມຄະວາລະ, ບໍ່ມີວິຖີຈິດເລີຍ, ມີແຕ່ພະວັງເປັນໄປ. ພ້ອມກັນຫຼືຍັງລະ? ພ້ອມຈະໄປຕໍ່ຫຼືຍັງ? ໄດ້ເບິ່ງຕາຜູ້ໃດກໍຄືຊິບໍ່ເປັນຕາໄປຕໍ່. ອາຈານໂຕນອນ ອາຈານຄຽດເມື່ອກີ້ຫັ້ນ ຈະໄປແຕ່ລະແຖວ ແຕ່ລະແຖວ. ແມ່ນໆໆ ຄືຈະບອກວ່າຊື່ຂອງມັນຊື່ ແມ່ແປມ ແມ່ຈິນດາລາ. ອະຕິມະຫັນຕາລົມນີ້ເອີ້ນອີກຊື່ໜຶ່ງວ່າຕະຖາລັມພະນະວາລະ. ມະຫັນຕາລົມນີ້ເອີ້ນອີກຊື່ໜຶ່ງວ່າສະວະນະວາລະ ເພາະມັນມີແຕ່ສະວະນະເກີດຂຶ້ນ. ປະລິດຕາລົມນີ້ເອີ້ນວ່າໂວດທັບພະນະວາລະ ເພາະມີແຕ່ໂວດທັບພະນະເກີດຂຶ້ນ, ບໍ່ມີສະວະນະເລີຍ. ສ່ວນອະຕິປະລິດຕາລົມນີ້ມັນບໍ່ມີຫຍັງເກີດຂຶ້ນເລີຍ, ມັນແຄ່ເຮັດໃຫ້ພະວັງໄຫວໂຕຊື່ໆ ກໍເລີຍເອີ້ນວ່າໂມຄະ. ຕອນນອນຫຼັບຫັ້ນແຫຼະ. ບໍ່ ເຫັນແຫຼະອັນເນີ້ຍ ແຕ່ວ່າບໍ່ມີການເສບອາລົມຕໍ່ ສະລຶມສະລື ສະລຶມສະລືຢູ່ຫັ້ນນະ. ອາລົມເລັກນ້ອຍເນາະ ແບບມີ ແບບວ່າມີຄວາມຮູ້ສຶກໜ້ອຍໜຶ່ງ ໜ້ອຍໜຶ່ງ. ແປວ່າຊີວິດປະຈຳເຮົາ ວັນໆ ເຮົາມີແຕ່ມີສີ່ອັນນີ້ລະ. ແມ່ນ ບໍ່ເກີນສີ່ນີ້. ບໍ່ເກີນສີ່ນີ້. ທາງປັນຈະທະວານ. ແຕ່ຫາກທາງມະໂນທະວານກໍມີໄດ້ສອງຢ່າງປົກກະຕິ ວິພູຕາລົມ ອາລົມປາລົບຊັດເຈນ ກັບອະວິພູຕາລົມ ອາລົມປາລົບບໍ່ຊັດເຈນ. ທັງຫົກທະວານ. ຫົກທະວານເລີຍ. ແຕ່ອາຈານ ຖ້າວ່າທາງມະໂນທະວານນີ້ ມັນຈະແບບຊັດເຈນກັບບໍ່ຊັດເຈນເທົ່ານັ້ນ. ແມ່ນໆ. ແຕ່ວ່າເພິ່ນບໍ່ໄດ້ທຽບໃສ່ໂຕແຜງຈິດ ໂຕວິຖີ. ທຽບຄືກັນ ແຕ່ບໍ່ຄັນໄດ້ຍົກໃຫ້ເຫັນຊື່ໆ. ວິຖີໃດບໍ່ມີຕະຖາລັມພະນະ ວິຖີນັ້ນເອີ້ນວ່າອະວິພູຕາລົມ. ວິຖີໃດມີຕະຖາລັມພະນະ ເອີ້ນວ່າວິພູຕາລົມ ທາງປັນຈະທະວານນີ້ ທາງອັນມະໂນທະວານນີ້ນະ. ວິພູຕາລົມນີ້ແມ່ນອັນບໍ່ມີ ວິພູຕາລົມອະ ອາລົມທີ່ຊັດເຈນ. ແມ່ນ. ຫາກວ່າມະໂນທະວາລາວັດຊະນະນີ້ປາລົບອາລົມໄດ້ດີ ອາລົມນັ້ນກໍເອີ້ນວ່າວິພູຕາລົມ ມີຕະຖາລັມພະນະພ້ອມ. ຫາກມະໂນທະວາລາວັດຊະນະມັນປາລົບອາລົມໄດ້ບໍ່ດີ ມັນກໍມີແຕ່ສະວະນະເກີດຂຶ້ນ ຕະຖາລັມພະນະນີ້ບໍ່ເກີດ. ເມື່ອຕະຖາລັມພະນະບໍ່ເກີດ ເອີ້ນມັນວ່າອະວິພູຕາລົມ ບໍ່ຊັດເຈນ. ນຶກໄດ້ບໍ່ດີ ນຶກໄດ້ບໍ່ຄ່ອຍດີປານໃດ ບໍ່ຄ່ອຍຊັດເຈນປານໃດ. ອັນເວົ້າພາສາບ້ານເຮົາອັນນີ້ ເພາະອາລົມມັນຕ້ອງຈື່ຢູ່ແລ້ວ ຊັດເຈນກໍຈື່ ບໍ່ຊັດເຈນກໍຈື່ ໜ້າທີ່ຂອງສັນຍາມັນໜ້າທີ່ຈື່ ແຕ່ປາລົບໄດ້ມັນບໍ່ດີພໍຫັ້ນນະ. ຄ້າຍໆແມ່ແປມເວົ້າຫັ້ນລະ ເລື່ອງລາວນີ້ມັນກໍແບບນີ້ ຫຼືບໍ່ແມ່ນແບບນີ້ ອີ່ຫຍັງປະມານນັ້ນ ແຕ່ວ່າເວົ້າເລື່ອງຂອງອາລົມໂຕນັ້ນເລີຍ. ນຶກເຖິງເລື່ອງນີ້ ເລື່ອງນີ້ຊັດເຈນເລີຍ ນັ້ນເອີ້ນວ່າວິພູຕາລົມ. ຄັນນຶກເຖິງເລື່ອງນີ້ມັນບໍ່ຊັດເຈນປານໃດ ກໍເອີ້ນວ່າອະວິພູຕາລົມ. ແບບຄ້າຍໆວ່າອາຈານອະທິບາຍນີ້ເຂົ້າໃຈແດ່ບໍ່ເຂົ້າໃຈແດ່. ກໍເໝືອນກັບວິພູຕາລົມຫວາ? ບໍ່ກ່ຽວອັນນີ້ ໄດ້ຍິນສຽງຊັດເຈນ ເຂົ້າໃຈຄຳເວົ້ານີ້ພ້ອມວ່າເວົ້າແນວນີ້. ມັນມີບາງປະເດັນທີ່ເຮົາບໍ່ເຂົ້າໃຈແຈ້ງຫັ້ນນະ ບໍ່ມີອາລົມຊັດເຈນວ່າເຮົາຊິຊັງ ຫຼືເຮົາຊິມັກຈັ່ງຊີ້ບໍອາຈານ? ບໍ່ໄດ້ເວົ້າເລື່ອງ ບໍ່ເວົ້າເລື່ອງໂຕນັ້ນເທື່ອເດ້ ເວົ້າເລື່ອງວ່າອາລົມມັນເຂົ້າມາສູ່ຄອງທະວານຂອງເຮົານີ້ມັນຊັດເຈນບໍ່? ສົມມຸດຫຼັບຕານຶກເຖິງພາບທາດຫຼວງ ມັນກໍບໍ່ຊັດເຈນປານໃດ ນັ້ນກໍເອີ້ນອະວິພູຕາລົມ. ຄັນນຶກເຖິງ ໂອ້ ຊັດເຈນເລີຍ ນັ້ນກໍວິພູຕາລົມຈັ່ງຊີ້ນະ. ຄັນປາລົບໄດ້ຊັດເຈນ ຈັ່ງເອີ້ນວ່າວິພູຕາລົມ, ປາລົບໄດ້ບໍ່ຊັດເຈນ ກໍເອີ້ນວ່າອະວິພູຕາລົມເນາະ. ຄັນຢາກຮ້າຍໃຜ ນຶກຂຶ້ນມາປຶບ ຢາກຮ້າຍໄດ້ປັບໂລດ ວິພູຕາ ຊັດເຈນເລີຍ. ເຫັນໜ້າແລ້ວຊັດເຈນວ່າຊັງເລີຍ. ອາຈານ ຂໍໂອກາດ ວ່າ ວິພູຕາລົມກັບອະວິພູຕາລົມນີ້ເປັນໄປທາງກາມ? ກາມ ເປັນກ່ຽວກັບກາມເທົ່ານັ້ນ. ໝາຍເຖິງສະວະນະທີ່ມັນກ່ຽວເປັນກາມສະວະນະ ເຮົາກໍເວົ້າເມື່ອກີ້ກາມສະວະນະ ມັນບໍ່ໄດ້ເວົ້າເລື່ອງຂອງຊານອະພິນຍາຫຍັງເທື່ອ. ຊານອະພິນຍາມັນຈະບໍ່ກ່ຽວຂ້ອງກັບວິພູຕາລົມ ອະວິພູຕາລົມ ມັນຕ້ອງຊັດເຈນແນ່ນອນ ໂຕນັ້ນນະ. ພວກຊານອະພິນຍາ ພວກມັກຜົນ ມັນຕ້ອງຊັດເຈນຢ່າງດຽວ ມັນບໍ່ມີແນວບໍ່ຊັດເຈນ. ທັນບໍ່? ເປັນໃດສຸມິດຕາ ເຂົ້າຮຽນມື້ແລກເປັນຈັ່ງໃດ? ປະທັບໃຈມາກ. ແຕ່ມື້ອື່ນຢ້ານຫາຍບໍ່ຈັກນີ້. ມີແມ່ອັນໜຶ່ງເພິ່ນບອກວ່າ ໂອ້ຍ ຂ້ານ້ອຍຢາກຮຽນຫຼາຍ ຢາກຮຽນຫຼາຍ ອາຈານຂຽວສອນ ເພິ່ນວ່າ. ເຈົ້າກໍເວົ້າ ບໍ່ແມ່ນແຕ່ແມ່ນັ້ນເວົ້າ. ວ່າ ສະແດງວ່າແມ່ແປມອັດສະລິຍະເດ້ນີ້. ຕ້ອງມາ 3 ປີ ຕ້ອງມາ 3 ປີ ເນາະ. ໂອ້ ເຮັດຈັ່ງໃດດີ? ເອົາ ເຮັດຈັ່ງໃດດີ? ອາຈານຕ້ອງສະໂລລີບໍ່? ລະບົບຂອງອາຈານນີ້ບໍ່ມີລະບົບສະໂລລີ ເຮັດຈັ່ງໃດດີ? ອາດຕະມາພະຍາຍາມແລ້ວເດ້ ພະຍາຍາມແລ້ວກໍຮູ້ອີກວ່າຕົວເອງນີ້ເວົ້າບໍ່ຄ່ອຍຊັດຖ້ອຍຊັດຄຳ ເພາະວ່າເວົ້າໄວ ຢາກໃຫ້ມັນຫຼຸດລົງກວ່ານີ້ ແຕ່ມັນບໍ່ເປັນ. ສາມເທື່ອເນາະ ຕະຕິຍຳປິ ແລ້ວຄິດວ່າຜູ້ອື່ນຈື່ຂອງຕົວເອງເນາະ. ໂອ້ຍ ຄິດວ່າຕົວເອງເຂົ້າໃຈ ແລ້ວໝູ່ຊິເຂົ້າໃຈນຳ. ບໍ່ເປັນຫຍັງ ຄ່ອຍໆໄປ ຄ່ອຍໆໄປ. ສອນແຕ່ໄວລຸ້ນ. ເອົາ ຕອນເຊົ້ານີ້ເຮົາມາຈື່ຊະກ່ອນຊະເນາະ. ຕອນເຊົ້ານີ້ເຮົາຈື່ຊະກ່ອນຊະ. ອາຈານທີ່ບາງເທື່ອກະອາຫານມັນບໍ່ທັນມາຂຶ້ນສະໝອງ ມັນກະເຮັດໃຫ້ສະໝອງຍັງຊື່ໆເນາະ. ມາຈື່ ເອົາທາງທະວານຫ້າກ່ອນ ມີສີ່ເນາະ ເອົາຈັກສາມລອບດູ. ທາງປັນຈະທະວານມີສີ່ຄື ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ອະຕິມະຫັນຕາລົມ ອາລົມໃຫຍ່ຍິ່ງ, ມະຫັນຕາລົມ ອາລົມໃຫຍ່ທຳມະດາ, ປະລິດຕາລົມ ອາລົມນ້ອຍ, ອະຕິປະລິດຕາລົມ ອາລົມນ້ອຍຍິ່ງ. ໃຫ້ຈື່ສ່ຳນີ້ກ່ອນ, ແຕະຕ້ອງທາງຕາ, ຫູ, ດັງ, ລີ້ນ, ກາຍເທົ່ານັ້ນ. ສ່ວນທາງມະໂນທະວານທີ່ເປັນໄປໃນກາມ ບາດນີ້ ໄດ້ສອງວິທີຄື ວິພູຕາລົມ ແລະ ອະວິພູຕາລົມ. ວິພູຕະ ວິພູຕະແປວ່າແຈ້ງ, ແຈ່ມແຈ້ງ, ຊັດເຈນເນາະ. ອະວິພູຕະກະບໍ່ແຈ່ມແຈ້ງ, ບໍ່ຊັດເຈນ, ບໍ່ແຈ່ມແຈ້ງ, ບໍ່ຊັດເຈນ. ອາຈານທີ່ຍັງບໍ່ທັນເວົ້າໄປເທື່ອ ຕອນເຊົ້ານີ້ ຈັ່ງຄ່ອຍໄປອະທິບາຍວ່າ ອະຕິມະຫັນຕາລົມເປັນແນວໃດ, ມີຈິດເກີດຂຶ້ນຈັກດວງເປັນຕົ້ນເນາະ. ມະຫັນຕາລົມ ປະລິດຕາລົມກໍເຊັ່ນດຽວກັນ. ຊ່ວງເຊົ້ານີ້ກໍທວນຄືນກ່ອນວ່າເຮົາຮຽນຈັກຢ່າງ, ປະລິເສດສີ່ຮຽນຈັກຢ່າງ? ທຳໝວດຫົກ ຫົກຢ່າງແມ່ນບໍ່? ກໍມີຫຍັງແດ່? ວັດຖຸ ທະວານ ວັດຖຸຫົກເນາະ, ວັດຖຸຫົກ ທະວານຫົກ ອາລົມຫົກ ວິຫານຫົກ ວິທີຫົກ ວິຊະຍະປະວັດຕິຫົກ. ໃຫ້ຈື່ຫົກໂຕນີ້ໄວ້ກ່ອນ, ຕອນພາກບ່າຍເຮົາຈັ່ງມາຕໍ່. ອະນຸໂມທະນາບຸນນຳທຸກຄົນທຸກທ່ານ.